ໂດຍ ຂໍກາບສະບາຍດີທຸກທ່ານ, ກາບສະບາຍດີທ່ານອາຈານສະຫງົບ ແລະ ພີ່ນ້ອງທຸກໆທ່ານທີ່ເຂົ້າມາຮ່ວມຟັງທຳໃນມື້ນີ້ເນາະ. ມື້ນີ້ກໍເປັນວັນອາທິດ ວັນທີ 22 ເດືອນມີນາ ປີ 2026 ເນາະ, ກໍຖືເປັນວາລະໂອກາດອັນປະເສີດອີກຄັ້ງທີ່ພວກເຮົາຈະໄດ້ມີໂອກາດມາສົນທະນາທຳມະດ້ວຍກັນເນາະ. ໂດຍເຮົາຈະເລີ່ມໂດຍການກ່າວຄຳໄຫວ້ພະລັດຕະນະໄຕເນາະ. ລົບກວນຂໍໃຫ້ຕາຕາ ສີສົມພອນ ນຳພາກ່າວເປັນພາສາບາລີໄດ້ບໍ່ເນາະ? ໂດຍ ໄດ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ. ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສັງຄັງ ນະມາມິ. ສາທຸ. ເຊີນນ້ອງພົງຕໍ່. ໂດຍ ຂອບໃຈຫຼາຍໆ. ໂດຍ ພະຜູ້ມີພະພາກເຈົ້າເປັນພະອະລະຫັນ, ດັບເພີງກິເລດ, ເພີງທຸກສິ້ນເຊີງ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້ານະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ຂ້າພະເຈົ້ານອບນ້ອມພະສົງ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າພະອົງນັ້ນ, ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ສາທຸ. ໂດຍ ເອື້ອຍເຊັງບໍ່ໄດ້ເຂົ້າມາເນາະມື້ນີ້ເນາະ. ໂດຍຈາກປະເດັນທີ່ວ່າພວກເຮົາໄດ້ລົມກັນຕັ້ງແຕ່ອາທິດກ່ອນເນາະ, ກໍຄືຄວາມທຸກເນາະ ໃນໄນຍະຕ່າງໆ, ເຊິ່ງທ່ານອາຈານກໍໄດ້ສາທະຍາຍລະອຽດເລິກເຊິ່ງຫຼາຍ. ຂ້ານ້ອຍເອງກໍມີໂອກາດໄດ້ສົນທະນານຳທ່ານອາຈານເນາະ ໃນປະເດັນເລື່ອງນີ້ ກໍຈົນເຮັດໃຫ້ເກີດຄວາມເຂົ້າໃຈກະຈ່າງແຈ້ງຫຼາຍຂຶ້ນ. ກໍຂໍກາບຂອບໃຈກັບກາບອະນຸໂມທະນານຳທ່ານອາຈານສະຫງົບ ທີ່ໄດ້ເມດຕາສາທະຍາຍໃນເລື່ອງຄວາມທຸກ, ເຊິ່ງກໍມີຢູ່ໃນຊີວິດປະຈຳວັນ, ແມ້ກະທັ່ງມີຢູ່ໃນທຸກໆຂະນະ, ທຸກໆຂະນະດຽວນີ້ກໍເປັນທຸກເນາະ. ໂດຍ ກໍຈົນກວ່າທີ່ເຮົາຈະເພີ່ມພູນຄວາມເຂົ້າໃຈ, ຈົນກວ່າຈະເຫັນແຈ້ງຕາມຄວາມເປັນຈິງເນາະ. ໂດຍ ກ່ອນຊິເລີ່ມຕົ້ນມື້ນີ້ ມີທ່ານໃດບໍ? ມີເອື້ອຍນ້ອຍ, ຕາຕາພອນບໍ? ຕາຕາແມວ ຫຼືວ່າທ່ານອື່ນໆ ມີຄຳຖາມໃດ ຫຼືວ່າມີປະເດັນໃດຢາກສະເໜີບໍ່ເຈົ້າ? ໂດຍ ຂອບໃຈນ້ອງພົງ. ຂ້ານ້ອຍຂໍເປັນຄົນ ຂໍເວົ້າໜ້ອຍໜຶ່ງເນາະເຈົ້າເນາະ. ຕັ້ງແຕ່ອາທິດທີ່ແລ້ວເນາະ ທີ່ເຮົາແບ່ງປັນຄຳເຫັນກັນກ່ຽວກັບທຸກ ທີ່ໄດ້ແບ່ງປັນໄປວ່າການດັບທຸກຂອງຂ້ານ້ອຍຫັ້ນນະ ທີ່ໄດ້ເກີ່ນໄປວ່າບໍ່ຄ່ອຍມີຄວາມທຸກຫຼາຍ ເພາະວ່າ ແຕ່ບໍ່ໝາຍຄວາມວ່າບໍ່ໄດ້ເຈີທຸກເນາະ ແຕ່ວ່າເຈີທຸກ ແຕ່ເຮົາວິທີແກ້ໄຂກໍຄືການທຳໃຈຍອມຮັບກັບມັນເກີດຂຶ້ນເນາະ ເພື່ອໃຫ້ບໍ່ກະທົບຈິດໃຈເຮົາຫຼາຍເນາະ. ພໍໄດ້ມາຟັງທ່ານອາຈານສະຫງົບກັບນ້ອງພົງສົນທະນາກັນ ໃຫ້ຄວາມຮູ້ເນາະ ຈຶ່ງເຂົ້າໃຈໄດ້ວ່າຫຼັກການທີ່ແກ້ໄຂທີ່ຖືກຕ້ອງ ມັນບໍ່ແມ່ນແຄ່ຍອມຮັບເນາະ ມັນຕ້ອງເຂົ້າໃຈວ່າທຸກຢ່າງ ທຸກທີ່ເກີດຂຶ້ນມານະ ມັນບໍ່ໄດ້ຢູ່ຖາວອນເນາະ ມັນຕັ້ງຢູ່ແລ້ວກໍດັບໄປ ມັນຖືກບຽດບຽນດ້ວຍການດັບໄປ ຈຶ່ງເຮັດໃຫ້ຂ້ານ້ອຍນະເຂົ້າໃຈວ່າ ວິທີແກ້ໄຂຜ່ານມາຫັ້ນ ອາດຈະຜ່ອນຄວາມທຸກລົງໄດ້ກໍຈິງ ແຕ່ວ່າຍັງຖືວ່າມີເຮົາຢູ່ ຄິດວ່າເປັນເຮົາເປັນເຂົາຢູ່ ກຳຢູ່ທີ່ເຂົາ ແກ້ຢູ່ທີ່ເຮົາເນາະ ປະມານນີ້ ຍັງຄິດວ່າເປັນໂຕເອງ ແລະ ເປັນຄົນອື່ນຢູ່. ພໍໄດ້ຟັງທ່ານອາຈານ ແລະ ນ້ອງພົງໃຫ້ຄວາມຮູ້ເນາະ ເຜີຍແຜ່ຫວ່າງອາທິດທີ່ແລ້ວນີ້ ກໍເລີຍໄດ້ກັບມາຄິດເບິ່ງວ່າ ວິທີທີ່ເຮົາແກ້ໄຂນະ ຍັງບໍ່ຖືກຕ້ອງເນາະ. ສິ່ງທີ່ຖືກຕ້ອງກໍຄືຕ້ອງທຳຄວາມເຂົ້າໃຈວ່າ ມັນເກີດຂຶ້ນເພື່ອຈະດັບໄປ. ໂດຍ ໂຕນີ້ກໍຂໍຂອບໃຈທັງທ່ານອາຈານ ແລະ ນ້ອງພົງຄືກັນເນາະ ທີ່ໃຫ້ຄວາມກະຈ່າງແຈ້ງໂຕນີ້. ບໍ່ວ່າຈະເປັນເລື່ອງຫຍັງເນາະ ບໍ່ວ່າຈະເປັນທຸກເປັນສຸກ ມັນເກີດມາແລ້ວມັນກໍດັບໄປ. ສຳຄັນຄືໂຕເຮົາບໍ່ຢາກໃຫ້ຄິດວ່າມີເຮົາ ມີຜູ້ອື່ນຊີ້ນະ ກໍເລີຍເຮັດໃຫ້ເຮົາ ເຮັດໃຫ້ຂ້ານ້ອຍນີ້ແຈ້ງຫູຂຶ້ນເນາະ. ແຕ່ວ່າທີ່ອາຈານເວົ້າຄຳໜຶ່ງອອກມາວ່າ ຄຳສອນພະພຸດທະເຈົ້າວ່າ ມັນມີແຕ່ທຸກ ມັນບໍ່ມີອັນອື່ນເລີຍ. ຂ້ານ້ອຍກໍເລີຍມີຄຳສົງໄສເນາະ ຄືເຮົາເຄີຍລົມກັນໃນອາທິດກ່ອນໆຜ່ານມາ ຄືເອື້ອຍສີສົມພອນກໍເຄີຍເວົ້າມາວ່າ ເຮົາມີຄວາມສຸກນະ ຕອນນີ້ແດດອອກເນາະ ແຕ່ມັນເກີດມາແລ້ວມັນກໍດັບໄປ ມັນບໍ່ຄົງທົນ. ແລ້ວຄຳທີ່ອາຈານວ່າ ພະພຸດທະເຈົ້າເພິ່ນສອນວ່າມີແຕ່ທຸກ ຂ້ານ້ອຍກໍເລີຍບໍ່ເຂົ້າໃຈແຈ້ງຕົວນີ້ວ່າ ເຮົາກໍເຫັນໆຢູ່ວ່າມັນມີທັງສຸກ ມີທັງທຸກ ແຕ່ດ້ວຍເຫດໃດເພິ່ນຈຶ່ງບອກວ່າມີແຕ່ທຸກ ບໍ່ມີອັນອື່ນ? ທຸກເກີດຈາກການປ່ຽນແປງເນາະ ແລ້ວການປ່ຽນແປງມັນບໍ່ມີສຸກນຳບໍຫັ້ນນະ? ກໍເລີຍຢາກໃຫ້ທາງອາຈານ ທ່ານພົງ ຫຼືວ່າທ່ານອາຈານອື່ນໆເນາະ ໃຫ້ຄວາມກະຈ່າງແຈ້ງຕົວນີ້ຕື່ມແດ່. ຕ້ອງຂໍອະນຸຍາດພີ່ນ້ອງໃນກຸ່ມເນາະ ວ່າຖ້າວ່າຫາກເຄີຍລົມຫົວຂໍ້ນີ້ແລ້ວບໍ່ຫັ້ນນະ ກໍຢາກໃຫ້ເພິ່ນມາທວນຄືນຕົວນີ້ຕື່ມໃຫ້ອີກແດ່ເຈົ້າ. ໂອ້ ອັນນີ້ກໍຕ້ອງອະນຸໂມທະນາກັບອັນນ້ອງໜ້ອຍເດ້ ດີຫຼາຍ. ອັນບໍ່ແມ່ນວ່າອັນເຮົາເວົ້າແລ້ວເວົ້າອີກເດ້ ເຮົາຕ້ອງເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກກໍຕ້ອງພິຈາລະນາໄຕ່ຕອງແລ້ວໄຕ່ຕອງອີກນະ ເພາະວ່າເຮົາເວົ້າແລ້ວໄດ້ຍິນແລ້ວນີ້ກໍບໍ່ແມ່ນວ່າຊິເຮັດໃຫ້ເຮົາຮູ້ແຈ້ງເຫັນຈິງເດ້ ພຽງແຕ່ຈຳຊື່ໆ ໄດ້ຍິນໄດ້ຟັງໃນສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງຊື່ໆ ຄືຄວາມຈິງຫັ້ນແຫຼະ ເຮົາບໍ່ເຄີຍໄດ້ຍິນໄດ້ຟັງມາກ່ອນ ບັດເຮົາໄດ້ຍິນໄດ້ຟັງແລ້ວ ເຮົາກະມີຄວາມເຂົ້າໃຈຂຶ້ນວ່າ ເອີ ເພິ່ນວ່າຈັ່ງຊີ້ ໂຕນີ້ຄວາມຈິງເປັນແນວນີ້ ໂຕນີ້ ອັນນັ້ນໄດ້ ແຕ່ກ່ອນເຮົາກໍບໍ່ຮູ້ ເຮົາມາຟັງແລ້ວເຮົາກໍຮູ້ ຮູ້ຂຶ້ນ ແຕ່ວ່າອັນຮູ້ອັນນັ້ນນີ້ຈຳຊື່ໆເດ້ ໄດ້ຍິນມາກໍຈຳ ແຕ່ວ່າເຮົາບໍ່ທັນໄດ້ເຫັນສະພາບທຳອັນນັ້ນ ເຮົາຕ້ອງເວົ້າສູ່ກັນຟັງດູໆ ເວົ້າສູ່ກັນຟັງແລ້ວກໍພິຈາລະນາໄຕ່ຕອງດູໆ ພິຈາລະນາໄຕ່ຕອງແລ້ວ ຄວາມເຂົ້າໃຈຊິຄ່ອຍເກີດຂຶ້ນ ເກີດຂຶ້ນເດ້ ບໍ່ແມ່ນວ່າເຮົາເວົ້າເທື່ອດຽວແລ້ວຊິຈົບເລີຍ ບໍ່ແມ່ນຈັ່ງຊັ້ນເດ້ ເພາະວ່າອັນຄວາມຈິງເພິ່ນເອີ້ນວ່າພະທຳ ພະທຳຄືຄວາມຈິງ ພາສາບາລີເພິ່ນເອີ້ນວ່າທຳມະ ພາສາພວກເຮົາເອີ້ນວ່າຄວາມຈິງ. ຄວາມຈິງອັນນີ້ນີ້ ຄັນແມ່ນເຮົາຮູ້ແຈ້ງເຫັນຈິງແລ້ວ ເຫັນປະຈັກແລ້ວ ໂດຍບໍ່ແມ່ນຈຳເດ້ ແຕ່ວ່າເປັນຄວາມເຂົ້າໃຈທີ່ເກີດຂຶ້ນ ຮູ້ປັບ ເຂົ້າໃຈປັບ ເຫັນປັບ ເຫັນ ຄຳວ່າເຫັນໃນທີ່ນີ້ກໍໝາຍຄວາມວ່າເຫັນດ້ວຍໃຈຫັ້ນແຫຼະ ແຈ່ມແຈ້ງຂຶ້ນທັນທີ. ອັນນີ້ເພິ່ນວ່າປັນຍາ ອັນນີ້ມັນຕ້ອງພິຈາລະນາໄຕ່ຕອງດູໆ ມັນຈັ່ງຊິເຂົ້າໃຈໄດ້. ບັດທີນີ້ອັນຂ້ານ້ອຍຊິຂໍອະນຸຍາດຄຸຍກັບອັນນ້ອງໜ້ອຍແດ່ຈັກໜ້ອຍໜຶ່ງ. ນ້ອງໜ້ອຍປິດໄມກ່ອນກໍໄດ້ ນ້ອງໜ້ອຍປິດໄມກ່ອນ. ເອີ ຂອບໃຈຫຼາຍໆ. ອັນໃນລະດັບການຍອມຮັບ ຍອມຮັບໃນລະດັບທຳມະດາ ນ້ອງໜ້ອຍທີ່ລາວເວົ້າເຖິງວ່າ ອັນຄວາມທຸກມັນເກີດຂຶ້ນ ເຮົາກໍບໍ່ໃສ່ອົກໃສ່ໃຈມັນແຫຼະ ຖືວ່າມັນເປັນທຳມະດາ. ອັນແມ່ນວ່າເຮົາບໍ່ພໍອົກພໍໃຈ ເກີດທຸກອົກທຸກໃຈ ເອົ້າ ມັນກໍເກີດຂຶ້ນ ແລ້ວມັນກໍດັບໄປ ມັນບໍ່ຍັງຢູ່ດົນ. ອັນນີ້ກໍຍອມຮັບວ່າ ອັນແມ່ນຜູ້ອື່ນເຮັດບໍ່ດີ ບໍ່ດີກໍເປັນເລື່ອງຂອງເຂົາ ເຂົາກໍບໍ່ດີເອງ ກໍແລ້ວໄປ. ໃນລະດັບທຳມະດາເຮົາຍອມຮັບໄດ້ ກໍແຕ່ວ່າເຮົາກໍສະບາຍໃຈຂຶ້ນວ່າຊັ້ນເຖາະ. ບັດທີນີ້ໃນປະເດັນທີ່ເລິກກວ່ານັ້ນນີ້ ເຮົາຍອມຮັບຄວາມຈິງອີກລະດັບໜຶ່ງເດ້. ເມື່ອກີ້ລະດັບທຳມະດາ ລະດັບເຮົາຄິດເອົາວ່າຊັ້ນເຖາະ ຈຳມາກໍຄິດໄປ ຄິດຈັ່ງຊີ້ກໍສະບາຍໃຈ ສະບາຍໃຈແລ້ວກໍທຸກອີກແຫຼະນະ ທຸກອີກ. ໃນຄວາມຈິງທີ່ສູງກວ່ານັ້ນອີກ ສູງກວ່ານັ້ນອີກກໍຄື ອັນເຮົາຮູ້ວ່າອີ່ຫຍັງກໍຕາມ ມີແຕ່ສະພາບທີ່ເປັນທຸກ ບໍ່ມີຫຍັງທີ່ເປັນສຸກ. ວ່າເປັນຫຍັງຈຶ່ງເປັນຈັ່ງຊັ້ນລະ? ເພາະວ່າເຮົາເຂົ້າໃຈວ່າເປັນຄວາມສຸກ ວ່າຄວາມສຸກ ຄວາມສະບາຍ ຄວາມເພີດເພີນ ຄວາມຍິນດີ ມັນກໍເປັນທຸກ. ຄຳວ່າເປັນທຸກ ແປວ່າມັນເປັນອັນສະພາບທີ່ບໍ່ຍັງຢູ່ຄືເກົ່າ ມັນເກີດຂຶ້ນແລ້ວມັນກໍດັບ ມັນດັບໄປແລ້ວມັນບໍ່ເຫຼືອຢູ່ ບໍ່ເຫຼືອຢູ່ ມັນກໍບໍ່ຍັງຢູ່ຄືເກົ່ານັ້ນແຫຼະ ມັນບໍ່ຍັງຢູ່ຄືເກົ່ານັ້ນແຫຼະ ເພາະວ່າມັນບໍ່ເຫຼືອຢູ່ ເພາະມັນເກີດຂຶ້ນແລ້ວມັນກໍດັບ ມັນເປັນຈັ່ງຊັ້ນ. ຄັນເປັນຈັ່ງຊັ້ນແລ້ວ ມັນກໍຊິເປັນເຮົາໄດ້ບໍ່? ເປັນເຂົາໄດ້ບໍ່? ເປັນເຂົາສຸກ ເປັນເຂົາທຸກ ເປັນເຮົາທຸກເຮົາສຸກໄດ້ບໍ່? ມັນກໍບໍ່ໄດ້ ເພາະວ່າມັນບໍ່ມີເຮົາເດ້ ເຮົາກໍບໍ່ມີ ເຂົາກໍບໍ່ມີ. ຄັນບໍ່ມີເຮົາແລ້ວ ເຂົາກໍບໍ່ມີແລ້ວ ມີຕັ້ງແຕ່ຄວາມວ່າງເປົ່າ ເພາະວ່າມັນເກີດຂຶ້ນແລ້ວມັນກໍດັບ ການເກີດຂຶ້ນກໍດັບ ເອີ້ນວ່າຄວາມອັນເປັນອະນິດຈັງ ຄືບໍ່ທ່ຽງ ເກີດຂຶ້ນແລ້ວກໍດັບ ອັນດຽວນີ້ແຫຼະ ອັນດຽວນີ້ແຫຼະ. ຄຳວ່າເກີດຂຶ້ນແລ້ວກໍດັບໄປນີ້ແຫຼະ ຄັນດັບໄປແລ້ວມັນບໍ່ຍັງຢູ່ຄືເກົ່າ ການທີ່ບໍ່ຍັງຢູ່ຄືເກົ່ານັ້ນເອີ້ນວ່າທຸກ. ທຸກກໍຄືສະພາວະທີ່ມັນຖືກບີບຄັ້ນ ຖືກບຽດບຽນ ຖືກລັງແກ ບໍ່ໃຫ້ຍັງຢູ່ຄືເກົ່າ ເພາະວ່າມັນເກີດແລ້ວກໍດັບເດ້ ເອີ້ນວ່າທຸກຂະ ຫຼືວ່າທຸກຂັງ. ການທີ່ມັນເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ມັນບໍ່ເຫຼືອຢູ່ນັ້ນນີ້ ມັນບໍ່ຍັງຄືເກົ່າ ເອີ້ນວ່າທຸກ ເປັນສະພາບທີ່ປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ. ຄັນບໍ່ຍັງຢູ່ຄືເກົ່າແລ້ວນີ້ ມັນຊິເປັນເຮົາໄດ້ບໍ່? ມັນຊິເປັນເຂົາໄດ້ບໍ່? ມັນຊິເປັນສິ່ງໜຶ່ງສິ່ງໃດບໍ່? ມັນບໍ່ເປັນ. ເພາະວ່າຈັ່ງໃດ? ເພາະວ່າມັນບໍ່ເຫຼືອຢູ່ ມັນປ່ຽນໄປແລ້ວ. ຄຳວ່າທຸກນີ້ກະຄຳດຽວນີ້ແຫຼະ ເປັນຄວາມໝາຍທັງສາມຢ່າງ. ທີ່ມັນເປັນທຸກ ຄືສະພາວະທີ່ມັນປ່ຽນໄປຈາກເກົ່າ ບໍ່ຍັງຢູ່ນັ້ນ ເພາະວ່າມັນເກີດຂຶ້ນແລ້ວກະດັບ. ມັນເກີດຂຶ້ນແລ້ວກະດັບນັ້ນ ກະເປັນຄວາມວ່າງເປົ່າ ຄືອະນັດຕາ. ອັນນີ້ຂ້ານ້ອຍເວົ້ານີ້ກະຊິຕ້ອງການຊິໃຫ້ເຂົ້າໃຈໃນຄວາມໝາຍວ່າ ທຸກຄຳດຽວນີ້ເປັນທັງອັນການເກີດດັບ ຄືເປັນຄວາມບໍ່ທ່ຽງ. ທຸກຄຳດຽວນີ້ແຫຼະເປັນທັງອະນັດຕາ ບໍ່ແມ່ນຕົວຕົນ. ໜຶ່ງໃນສາມ ສາມໃນໜຶ່ງ ແຕ່ວ່າເພິ່ນຫັ້ນຕັ້ງຊື່ຂຶ້ນມາ ເພື່ອໃຫ້ເຮົາໄດ້ພິຈາລະນາໄຕ່ຕອງໃຫ້ເຫັນຄວາມວ່າງເປົ່າ ວ່າງເປົ່າ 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 ບໍ່ມີເຮົາໃນຫັ້ນ. ເປັນຫຍັງຈັ່ງວ່າງເປົ່າ ເປັນອະນັດຕາ? ເປັນຫຍັງຈັ່ງເປັນອະນັດຕາ ຈັ່ງວ່າງເປົ່າ? ເພາະວ່າມັນບໍ່ຍັງຢູ່ຄືເກົ່າ. ເປັນຫຍັງຈັ່ງບໍ່ຍັງຢູ່ຄືເກົ່າ? ເພາະວ່າມັນເກີດຂຶ້ນແລ້ວກະດັບ ເກີດຂຶ້ນແລ້ວກະດັບ ມັນກະບໍ່ເຫຼືອຢູ່. ອັນນີ້ເປັນຄວາມຈິງ ເພິ່ນເອີ້ນວ່າສະພາບທຳ ຫຼືສະພາວະທຳ ຫຼືສະພາບຄວາມຈິງ. ບັດທີນີ້ ຄວາມສຸກ ອັນທີ່ເຮົາເວົ້າເຖິງ ມັນເປັນຫຍັງຈະເປັນທຸກ? ເພາະວ່າຄວາມສຸກນັ້ນນີ້ ອັນນ້ອງນ້ອຍມີຄວາມສຳບາຍໃຈ ປອດໂປ່ງ ສຳບາຍ ບໍ່ມີຄວາມທຸກ ມັນມີດົນບໍ່? ມັນຍັງຢູ່ບໍ່? ນ້ອງນ້ອຍລອງເວົ້າ ລອງຕອບຂ້ານ້ອຍເບິ່ງວ່າ ຍາມອັນນ້ອງນ້ອຍມີຄວາມສຸກສຳບາຍ ບໍ່ມີຄວາມທຸກນັ້ນ ມັນຍັງຢູ່ດົນ ມັນຢູ່ດົນບໍ່? ນ້ອງນ້ອຍວ່າຍັງຢູ່ດົນບໍ່? ອໍ ມັນກະແລ້ວແຕ່ ລາງເທື່ອເຮົາກະສຸກດົນ ລາງເທື່ອກະພໍເວລາຜ່ານໄປແລ້ວມັນກະຫາຍໄປ ບໍ່ໄດ້ຢູ່ຕະຫຼອດ. ຄຳວ່າດົນໃນທີ່ນີ້ໝາຍຄວາມວ່າ ອັນຄວາມສຸກທີ່ເກີດຂຶ້ນນັ້ນ ມັນເປັນ ພາສາເຮົາເອີ້ນວ່າເປັນຄວາມຮູ້ສຶກ ແຕ່ວ່າພາສາບາລີເພິ່ນເອີ້ນວ່າເປັນເວທະນາ. ເວທະນາແປວ່າຄວາມຮູ້ສຶກ ຮູ້ສຶກເປັນສຸກທີ່ເກີດຂຶ້ນທາງໃຈເຮົານີ້ ມັນເກີດຂຶ້ນເທື່ອດຽວເທົ່ານັ້ນເດ້ ມັນເກີດຂຶ້ນກັບຈິດໃນຂະນະນັ້ນເດ້. ຄັນນ້ອງນ້ອຍຕອນນີ້ມີຄວາມສຸກໃນໃຈນີ້ ໄດ້ຍິນຂ້ານ້ອຍເວົ້າບໍ່? ໂດຍ. ຄັນຕອນມາຄະນີ ຕອນໄດ້ຍິນຂ້ານ້ອຍເວົ້ານີ້ ກໍໝາຍຄວາມວ່າ ຄວາມຮູ້ສຶກທີ່ເປັນສຸກນັ້ນ ມັນບໍ່ເຫຼືອແລ້ວເດ້ ມັນປ່ຽນໄປແລ້ວເດ້ ມັນມາປ່ຽນເປັນມາໄດ້ຍິນສຽງຂ້ານ້ອຍເດ້. ເພາະວ່າຈິດມັນເກີດຂຶ້ນ ຮູ້ອາລົມ ຮູ້ອາລົມໝາຍຄວາມວ່າສິ່ງທີ່ປາກົດໃຫ້ຈິດຮູ້ໄດ້ນັ້ນ ທີລະທາງ ທີລະທາງເດ້ ບໍ່ເກີດພ້ອມກັນເດ້. ຄັນຕອນເຈົ້າມີເວທະນາ ກໍຄືມີຄວາມຮູ້ສຶກວ່າເປັນສຸກເກີດຂຶ້ນກັບຈິດນີ້ ໄດ້ຍິນຂ້ານ້ອຍເວົ້າ ອ້າວ ອັນນັ້ນຈິດຕອນນັ້ນນີ້ ທີ່ມີຄວາມສຸກທີ່ເກີດຂຶ້ນນັ້ນ ໃນທາງໃຈນັ້ນນະ ຕອນນີ້ກາຍເປັນວ່າມັນປ່ຽນມາເປັນອັນການໄດ້ຍິນເດ້ ໄດ້ຍິນເພິ່ນເອີ້ນວ່າອັນໂສຕະວິນຍານ ໝາຍຄວາມວ່າຮູ້ທາງຫູ ຮູ້ສຽງທາງຫູທີ່ປາກົດ. ອ້າວ ອັນເກົ່າມື້ກີ້ນີ້ບໍ່ເຫຼືອແລ້ວເດີ. ບັດທີນີ້ ອັນຄັນຂ້ານ້ອຍເວົ້າໄປອີກ ນ້ອງນ້ອຍໄດ້ຍິນອີກ ອ້າວ ອັນເກົ່າບໍ່ເຫຼືອຢູ່ແລ້ວເດ້. ຕອນທີ່ໄດ້ຍິນນັ້ນນະ ມັນກໍມີຄວາມຮູ້ສຶກເກີດ ແຕ່ວ່າເພິ່ນເອີ້ນວ່າເປັນເວທະນາເກີດຮ່ວມກັນຄືກັນ ເພິ່ນເອີ້ນວ່າອຸເບກຂາເວທະນາເດ້ ມັນເກີດ. ອັນສຸຂະເວທະນາທີ່ມັນເກີດຂຶ້ນ ຄວາມຮູ້ສຶກເປັນສຸກທີ່ມັນເກີດຂຶ້ນທາງໃຈກ່ອນໜ້ານີ້ ມັນບໍ່ຍັງຢູ່ເດ້ ມັນບໍ່ຢູ່ຕະຫຼອດໄປ ເພາະວ່າເຮົາຮູ້ອາລົມປ່ຽນໄປຕະຫຼອດ. ການຮູ້ອາລົມ ມັນຮູ້ອາລົມຂະນະໜຶ່ງທີ່ເກີດຂຶ້ນແລ້ວກໍດັບ ດັບໄປແລ້ວນີ້ ມັນຈັ່ງສາມາດຮູ້ອາລົມທາງອື່ນໄດ້ເດ້. ຢ່າງໄດ້ຍິນສຽງເກີດຂຶ້ນແລ້ວກໍດັບ ຈັ່ງຊິມາຄິດທາງໃຈໄດ້ເດ້. ກໍໝາຍຄວາມວ່າການໄດ້ຍິນສຽງທາງຫູນັ້ນເກີດຂຶ້ນກໍດັບໄປແລ້ວ ເວທະນາທີ່ເກີດກັບການໄດ້ຍິນຕອນນັ້ນ ມັນເປັນຄວາມຮູ້ສຶກ ບໍ່ຮູ້ສຶກອີກເດ້ ວ່າສຸກວ່າທຸກເດ້ ເພິ່ນວ່າອັນອຸເບກຂາເວທະນາ. ບັດທີນີ້ ຄັນແມ່ນອັນນ້ອງນ້ອຍເຫັນຮູບທີ່ປາກົດທາງຕາ ຂະນະທີ່ເຫັນເກີດຂຶ້ນນັ້ນ ມັນກໍມີເວທະນາ ເພິ່ນເອີ້ນວ່າອຸເບກຂາເວທະນາ ຄືບໍ່ແມ່ນຄວາມສຸກຄວາມທຸກທີ່ເກີດນຳເດ້ ເຫັນກໍເປັນເຫັນຊື່ໆ. ບັດທີນີ້ ອັນອຸເບກຂາເວທະນາທີ່ເກີດກັບຕອນໄດ້ຍິນນັ້ນນະ ມັນບໍ່ເຫຼືອຢູ່ແລ້ວເດ້ ມັນກັບມາເປັນອຸເບກຂາເວທະນາອັນໃໝ່ທີ່ເກີດຂຶ້ນກັບການເຫັນເດ້. ອັນສຸກທີ່ນ້ອງນ້ອຍເວົ້າວ່າ ໂອ້ ລາງເທື່ອກໍດົນ ລາງເທື່ອກໍບໍ່ດົນນັ້ນນະ ມັນເກີດຂຶ້ນຂະນະດຽວເທົ່ານັ້ນເດ້ ເກີດຂຶ້ນຂະນະດຽວກັບໃຈ ກັບຈິດນະ ສະພາບທີ່ຮູ້ອາລົມທາງໃຈວ່າ ໂອ້ ມີຄວາມສຸກໃນຕອນນີ້ ມັນກະເບີກບານ ແຕ່ວ່າເກີດຂະນະຈິດດຽວ. ບາດເທື່ອມາໄດ້ຍິນ ປ່ຽນໄປແລ້ວເດີ ໄດ້ຍິນດັບໄປ ເອົາ ກໍປ່ຽນໄປອີກແລ້ວ ເອົາ ມາເຫັນ ຫຼືວ່າໄປຄິດໃໝ່ອີກ. ອັນທີ່ຂ້ານ້ອຍເວົ້າໃຫ້ຟັງນີ້ ກໍໝາຍຄວາມວ່າຄວາມຮູ້ສຶກເປັນສຸກນັ້ນເກີດຂຶ້ນກັບຈິດພຽງຂະນະຈິດດຽວ ເກີດຂຶ້ນແລ້ວກໍດັບໄປເດ້. ຄັນດັບໄປແລ້ວນີ້ ມັນກໍບໍ່ຍັງຢູ່ຄືເກົ່າ ມັນປ່ຽນໄປຈາກເກົ່າ ເພາະວ່າມັນດັບໄປແລ້ວ ມັນຊິຍັງຄືເກົ່າໄດ້ຈັ່ງໃດ? ການທີ່ມັນບໍ່ຍັງຢູ່ຄືເກົ່ານີ້ແຫຼະ ເພິ່ນວ່າເປັນທຸກ. ການທີ່ມັນບໍ່ຍັງຢູ່ຄືເກົ່ານີ້ ເພາະອີ່ຫຍັງ? ເພາະວ່າມັນເກີດຂຶ້ນແລ້ວກໍດັບ ດັບໄປແລ້ວກໍເບິດໄປແລ້ວ ບໍ່ເຫຼືອຢູ່ແລ້ວ ບໍ່ມີແລ້ວ ສູນສິ້ນໄປແລ້ວ. ເພິ່ນເອີ້ນວ່າເປັນອະນັດຕາ ເພາະວ່າມັນບໍ່ມີຕົວຕົນເດ້. ເຂົາກໍບໍ່ມີ ເຮົາກໍບໍ່ມີ ຄວາມຮູ້ສຶກທີ່ເປັນສຸກທີ່ວ່ານັ້ນກໍບໍ່ມີເດ້ ບໍ່ຍັງຢູ່. ຈັ່ງຊັ້ນ ຄວາມຮູ້ສຶກທີ່ເປັນສຸກຈຶ່ງເປັນທຸກ. ຄຳວ່າທຸກໃນທີ່ນີ້ນີ້ ໝາຍຄວາມວ່າ ຄ ວາມຮູ້ສຶກຄືເວທະນາທີ່ເປັນສຸກນັ້ນ ມັນປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ ມັນວ່າງເປົ່າ ວ່າງເປົ່າ ວ່າງເປົ່າ. ແມ່ນເຈົ້າເຫັນມີຄວາມຮູ້ສຶກ ເອີ້ນວ່າອຸເບກຂາ ບໍ່ຮູ້ສຶກສຸກ ບໍ່ຮູ້ສຶກສຸກ ເກີດນຳກະດັບຄືກັນ ກະການເກີດແລະດັບຫັ້ນແຫຼະ ເພິ່ນວ່າເປັນສະພາບທີ່ເປັນທຸກ ຄືປ່ຽນໄປຈາກເກົ່າ ແລ້ວກະເອີ້ນວ່າເປັນອະນັດຕາ ເພາະວ່າບໍ່ຍັງຢູ່ ມັນດັບໄປແລ້ວ. ອັນນີ້ ບາດທີນີ້ຄວາມທຸກລະ ຄວາມທຸກທີ່ເກີດຂຶ້ນກໍເປັນເວທະນາຄືກັນ ກໍຄືກັນກັບສຸກນີ້ແຫຼະ ກໍໝາຍຄວາມວ່າມັນເກີດຂຶ້ນ ເກີດຂຶ້ນກັບຈິດຂະນະທີ່ເປັນໂທສະກໍດີ ໂທສະເຈຕະສິກທີ່ເກີດກັບຈິດ. ຄຳວ່າເຈຕະສິກແປວ່າສິ່ງທີ່ເກີດກັບຈິດ ມັນເກີດພ້ອມກັບຈິດ ອາໄສຈິດເກີດຂຶ້ນ ຮູ້ອາລົມ ຕອນນັ້ນກໍບໍ່ສຳບາຍໃຈ ກໍເປັນທຸກໃຈທີ່ເກີດຂຶ້ນ ກໍເປັນທຸກຄືກັນ. ຄຳວ່າເປັນທຸກກໍແປວ່າສະພາບທີ່ມັນປ່ຽນໄປຈາກເກົ່າເດ້ ບໍ່ຍັງຢູ່ຄືເກົ່າ ຖືກບີບຄັ້ນບຽດບຽນບໍ່ ຖືກລັງແກບໍ່ ໃຫ້ຢູ່ຄືເກົ່າ. ເພາະອີ່ຫຍັງ? ເພາະມັນເກີດຂຶ້ນແລ້ວກໍດັບໄປ ດັບໄປແລ້ວມັນບໍ່ຢູ່ຄືເກົ່າ ເອີ້ນວ່າປ່ຽນແປງໄປ. ຄັນບໍ່ມີແລ້ວ ປ່ຽນແປງໄປແລ້ວ ມັນຊິເປັນອັດຕາຕົວຕົນ ເປັນນ້ອງນ້ອຍໄດ້ບໍ່? ເປັນຂ້ານ້ອຍໄດ້ບໍ່? ເປັນຜູ້ໃດໄດ້ບໍ່? ເປັນບໍ່ໄດ້ ເພາະວ່າມັນວ່າງເປົ່າເດັ່ນ ບໍ່ມີແລ້ວ ຊິເປັນໄດ້ຈັ່ງໃດ? ອັນນີ້ ອັນໂດຍສະຫຼຸບຈັ່ງຊີ້ກໍຄືວ່າ ແມ່ນຄວາມຮູ້ສຶກຊິເປັນສຸກກໍຕາມ ເປັນທຸກກໍຕາມ ໂດຍສະພາບທີ່ເປັນອີ່ຫຼີ ເພິ່ນເອີ້ນວ່າສະພາບທຳ ສະພາບທີ່ເປັນຈິງນະ ຄືສະພາບທີ່ເປັນທຸກ ເປັນທຸກ. ເປັນຫຍັງຈຶ່ງເປັນທຸກ? ເພາະວ່າສະພາບມັນບໍ່ຍັງຢູ່ຄືເກົ່າ. ເປັນຫຍັງຈຶ່ງບໍ່ຍັງຢູ່ຄືເກົ່າ? ເພາະວ່າມັນເກີດຂຶ້ນແລ້ວກໍດັບໄປແລ້ວ. ອ້າວ ມັນເກີດຂຶ້ນແລ້ວດັບໄປແລ້ວ ມັນບໍ່ຍັງຢູ່ຄືເກົ່ານີ້ ມັນຊິເປັນຄວາມສຸກຄວາມທຸກຢູ່ບໍ່? ອ້າວ ບໍ່ເປັນແລ້ວ. ມັນຊິເປັນເຮົາບໍ່ທີ່ມີຄວາມສຸກຄວາມທຸກ? ບໍ່ເປັນແລ້ວ. ມັນຊິເປັນເຂົາບໍ່ທີ່ເປັນ ເຂົາມີຄວາມສຸກ ເຂົາມີຄວາມທຸກ? ບໍ່ເປັນແລ້ວ. ອ້າວ ບໍ່ເປັນແລ້ວ ມັນຊິເປັນອີ່ຫຍັງ? ມັນຊິເປັນອີ່ຫຍັງລະ? ກໍນອກຈາກມັນວ່າງເປົ່າ ມັນບໍ່ມີແລ້ວ ມັນຊິເປັນອີ່ຫຍັງ? ມັນກໍເປັນສະພາບທີ່ເປັນຈິງອັນໜຶ່ງ ຄືຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ອັນແມ່ນອັນທ່ານເຫັນ ຂະນະທີ່ທ່ານເຫັນກໍມີເວທະນາ ຄວາມຮູ້ສຶກທີ່ເປັນອຸເບກຂາ ຄືບໍ່ຮູ້ສຶກສຸກ ບໍ່ຮູ້ສຶກທຸກ ເພິ່ນວ່າອຸເບກຂາເວທະນາ. ໄດ້ຍິນກໍຄືກັນ ກໍມີເວທະນາ ອຸເບກຂາເວທະນານີ້ແຫຼະເກີດຂຶ້ນນຳ. ໄດ້ກິ່ນກໍຕາມ ແລ້ວກໍຮູ້ລົດທາງລີ້ນກໍຕາມ ຫຼືຖືກຕ້ອງກໍ ຮູ້ລົດທາງລີ້ນກໍຕາມ ໄອ້ພວກນີ້ມັນຊິມີອັນອຸເບກຂາເວທະນາ ຄືບໍ່ຮູ້ສຶກສຸກ ບໍ່ຮູ້ສຶກທຸກເກີດຂຶ້ນ. ອັນສ່ວນທີ່ມີແນວມາກະທົບທາງກາຍເຮົານີ້ ໃຫ້ຮູ້ສຶກນີ້ ແມ່ນຂອງຮ້ອນກໍດີ ຂອງເຢັນກໍດີ ຮູ້ສຶກໜາວນີ້ນະ ໃນສ່ວນນີ້ ຫຼືວ່າຂອງແຂງ ຂອງອ່ອນມາກະທົບ ຫຼືວ່າລົມພັດເຮັດໃຫ້ມັນເກີດຄວາມຕຶງຄວາມໄຫວ ກະທົບກາຍນີ້ຮູ້ສຶກ. ອັນນີ້ກໍມີຄວາມຮູ້ສຶກສອງຢ່າງ ຄວາມຮູ້ສຶກຄືເວທະນາສອງຢ່າງ ຄືຄວາມຮູ້ສຶກຊິເປັນສຸກ ຫຼືຄວາມຮູ້ສຶກຊິເປັນທຸກ ເກີດນຳ. ຈັ່ງໃດກໍຕາມ ຄວາມຮູ້ສຶກ ຈິດເກີດຂຶ້ນຂະນະໃດ ຄວາມຮູ້ສຶກກໍເກີດຂຶ້ນພ້ອມກັນຂະນະນັ້ນ. ເກີດຂຶ້ນແລ້ວກໍດັບໄປ ບໍ່ວ່າຊິເປັນທາງຕາເກີດຂຶ້ນແລ້ວກໍດັບ ຄວາມຮູ້ສຶກຄືເວທະນາກໍດັບໄປ ແລ້ວກໍປ່ຽນແປງ ແລ້ວກໍບໍ່ຍັງຢູ່ຄືເກົ່າ ເປັນອະນັດຕາ. ຂະນະໄດ້ຍິນ ເວທະນາທີ່ເກີດຂຶ້ນກັບຈິດໄດ້ຍິນນັ້ນນະ ໃນຂະນະໄດ້ຍິນນັ້ນກະເກີດຂຶ້ນແລ້ວກະດັບ ເມື່ອດັບໄປແລ້ວກໍບໍ່ຍັງຢູ່ຄືເກົ່າ ບໍ່ຍັງຢູ່ຄືເກົ່າ ມັນກະວ່າງເປົ່າ ເອີ້ນວ່າເປັນອະນັດຕາ. ຂະນະທີ່ໄດ້ກິ່ນກໍຄືກັນ ຫຼືຂະນະທີ່ເຮົາອັນຮູ້ລົດທາງລີ້ນກໍຕາມ ເກີດຂຶ້ນແລ້ວກໍປ່ຽນໄປແລ້ວກໍດັບ ບໍ່ເຫຼືອຢູ່ ເກີດຂຶ້ນ ປ່ຽນໄປແລ້ວກໍດັບ ບໍ່ເຫຼືອຢູ່ ແຕ່ລະຂະນະ ແຕ່ລະຂະນະ ແຕ່ລະທາງ ແຕ່ລະທາງເທົ່ານັ້ນເດ້. ສ່ວນທາງກາຍທີ່ເປັນສຸກກາຍ ຫຼືທຸກກາຍກໍຕາມ ເກີດຂຶ້ນກະດັບ ບໍ່ເຫຼືອຢູ່ ກະປ່ຽນໄປຈາກເກົ່າ ບໍ່ຍັງຢູ່ ແລ້ວກະເປັນສະພາບທີ່ວ່າງເປົ່າ ເພາະວ່າມັນບໍ່ຍັງຢູ່ ເນື່ອງຈາກມັນປ່ຽນໄປຈາກເກົ່າ ເນື່ອງຈາກວ່າມັນເປັນທຸກຫັ້ນນະ ສະພາວະທີ່ຖືກບີບຄັ້ນບຽດບຽນໄປແລ້ວ ພໍເກີດແລ້ວກະດັບນັ້ນແຫຼະ. ບາດນີ້ທາງໃຈ ທາງໃຈກໍຊິມີຄວາມຮູ້ສຶກທີ່ເປັນສຸກ ຫຼືວ່າຮູ້ສຶກທີ່ເປັນທຸກ ຫຼືວ່າຮູ້ສຶກທີ່ບໍ່ສຸກບໍ່ທຸກ ເສີຍໆ. ບາດທີນີ້ຄັນຮູ້ອາລົມທາງໃຈມີຄວາມສຸກ ຢ່າງທີ່ນ້ອງນ້ອຍເວົ້າເຖິງວ່າ ຄວາມສຸກມັນດົນຢູ່ເດ້ນັ້ນ ເຮົາຊິເຮັດໃຫ້ມັນຢູ່ຈັ່ງຊັ້ນຕະຫຼອດໄປ. ຄັນຢູ່ຈັ່ງຊັ້ນຕະຫຼອດໄປໄດ້ ກໍສະແດງວ່າມັນເປັນສິ່ງທີ່ເກີດຂຶ້ນແລ້ວບໍ່ດັບເດ້ ແລ້ວກໍບໍ່ທຸກ ບໍ່ປ່ຽນໄປຈາກເກົ່າ ແລ້ວກໍເປັນອັດຕາຕົວຕົນເດ້ ມັນເປັນຄວາມສຸກຂອງເຮົາ ເຮົາເປັນເຈົ້າຂອງ ເຮົາກໍບັງຄັບມັນໄດ້ ຢ່າໃຫ້ມັນປ່ຽນ ຢ່າໃຫ້ມັນແປງ ໃຫ້ມັນຍັງຢູ່ຄືເກົ່າ ໃຫ້ມັນຄົງທີ່ຄືເກົ່າ ເປັນສຸກຈັ່ງຊີ້ຕະຫຼອດໄປ ແລ້ວກະເປັນຂອງເຮົາຕະຫຼອດໄປ. ເກີດຂຶ້ນແລ້ວກະຢ່າສູ່ປ່ຽນແປງໄປເປັນຢ່າງອື່ນ ຢ່າໃຫ້ມັນເປັນທຸກ. ຄັນເຮັດໄດ້ເພິ່ນເອີ້ນວ່າເປັນອະນັດຕາ. ຄັນເຮົາບັງຄັບໄດ້ ເປັນໄປຕາມຄວາມຕ້ອງການຂອງເຮົາໄດ້ ກະເປັນ ໂທດທີ ກະເປັນອັດຕາ. ອັດຕາແປວ່າຕົວຕົນ ຕົວຕົນ ເພາະວ່າເປັນຂອງເຮົາເດ້ ຂອງເຮົາ ເຮົາກໍສັ່ງມັນໄດ້ ບັງຄັບມັນໄດ້ ໃຫ້ມັນຍັງຢູ່ຄືເກົ່າໄດ້. ຄວາມສຸກອັນນີ້ ຄວາມຮູ້ສຶກອັນນີ້ກໍເປັນຂອງເຮົາຕະຫຼອດໄປ ຢ່າສູ່ມີຄວາມທຸກເລີຍເດີ. ຄັນເປັນໄປໄດ້ ກໍສະແດງວ່າເປັນສິ່ງທີ່ທ່ຽງ ທ່ຽງແທ້ແນ່ນອນ. ບໍ່ປ່ຽນບໍ່ແປງ. ຄຳວ່າບໍ່ປ່ຽນບໍ່ແປງກໍຄືວ່າບໍ່ທຸກ ແລ້ວກໍເກີດຂຶ້ນແລ້ວກໍບໍ່ດັບ ແລ້ວກໍເປັນຂອງເຮົາອີ່ຫຼີ ເປັນອັດຕາຕົວຕົນຂອງເຮົາ. ແຕ່ວ່າບໍ່ມີຜູ້ໃດໃນໂລກນີ້ເລີຍ ທີ່ສາມາດບັງຄັບໃຫ້ເປັນຈັ່ງຊັ້ນໄດ້ ໃຫ້ເປັນໄປຕາມຄວາມຕ້ອງການ ຄວາມປາດຖະໜາ ວ່າເຮົານີ້ເປັນເຈົ້າຂອງຄວາມທຸກຄວາມສຸກ ໃຫ້ມັນຢູ່ຈັ່ງຊັ້ນ ຄວາມທຸກຢ່າໄດ້ເກີດແລ້ວກໍໃຫ້ມັນຢ່າເກີດອີກ ໃຫ້ມັນໄປໄວໆ ຄວາມສຸກເກີດແລ້ວກໍ ດີແລ້ວ ດີແລ້ວ ຢູ່ຈັ່ງຊີ້ເດີ ຂັງມັນໄວ້ ຂັງມັນໄວ້ຈັ່ງຊັ້ນແຫຼະ ໃຫ້ມັນຢູ່ກັບເຮົາຕະຫຼອດໄປ ໄດ້ບໍ່? ບໍ່ໄດ້. ຄັນບໍ່ໄດ້ ສະພາວະອີ່ຫຍັງກໍຕາມ ຄຳວ່າສະພາວະແປວ່າສະພາບອີ່ຫຍັງກໍຕາມທີ່ເກີດຂຶ້ນ ບໍ່ວ່າຂະນະທີ່ເຫັນ ຂະນະທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດເຖິງເລື່ອງລາວຕ່າງໆກໍຕາມ ໂດຍສະພາບທີ່ມັນເປັນຈິງ ສະພາບທີ່ມັນເປັນ ເອີ້ນວ່າທຳມະຫັ້ນນະ ຄືກັນໝົດທຸກຄົນນີ້ ຄືເປັນທຸກ. ຄຳວ່າເປັນທຸກກໍໝາຍຄວາມວ່າເຮົາບໍ່ແມ່ນເຈົ້າຂອງມັນເດ້ ແຕ່ວ່າເຮົາໄປຄິດວ່າເຮົາເປັນເຈົ້າຂອງມັນ. ເຮົາບໍ່ເປັນເຈົ້າຂອງມັນ ເພາະອີ່ຫຍັງ? ເພາະວ່າເຮົາບັງຄັບມັນບໍ່ໄດ້ວ່າເກີດຂຶ້ນແລ້ວ ເຈົ້າຢ່າສູ່ດັບເດີ ເຈົ້າຢູ່ນຳຂ້ອຍຕະຫຼອດໄປເດີ ຈາກທີ່ຂ້ອຍເປັນເດັກນ້ອຍນີ້ກໍຈົນເຖົ້າຈົນແກ່ພຸ້ນລະເດີ ຢູ່ຈັ່ງຊີ້ແຫຼະ ເບິດມື້ເບິດເວັນ. ອັນຄວາມສຸກ ເວທະນາ ຄວາມຮູ້ສຶກທີ່ເປັນສຸກເກີດຂຶ້ນກັບໃຈຂອງຂ້ອຍດຽວນີ້ນີ້ ໃຫ້ມັນເປັນຈັ່ງຊີ້ຕະຫຼອດໄປເດີ ຢ່າສູ່ໄປໄດ້ຍິນເດີ. ຄັນໄດ້ຍິນປັບນີ້ ສະແດງວ່າເຈົ້າເປັນທຸກແລ້ວເດ້ ຄືປ່ຽນໄປຈາກເກົ່າແລ້ວເດີ ອັນສຸກຫັ້ນນະ. ຢ່າສູ່ໃຫ້ໄດ້ກິ່ນເດີ ຢ່າສູ່ໃຫ້ໄດ້ເຫັນເດີ ຢ່າສູ່ໃຫ້ອັນຮູ້ລົດສຳຜັດທາງລີ້ນເດີ ແຊບບໍ່ແຊບມັນຢ່າສູ່ເກີດເດີ. ແລ້ວກໍຄວາມຮູ້ສຶກທາງກາຍທີ່ມາກະທົບ ທັງຮ້ອນ ທັງເຢັນ ທັງແຂງ ທັງອ່ອນນະ ທັງຕຶງ ທັງໄຫວນັ້ນ ຢ່າສູ່ມາກະທົບເດ້. ເພາະວ່າຄັນມາກະທົບ ຄັນມັນປ່ຽນໄປແລ້ວນີ້ ໄປຮູ້ອາລົມທາງອື່ນແລ້ວ ສະແດງວ່າທາງໃຈມັນປ່ຽນໄປແລ້ວເດີ. ຄວາມຮູ້ສຶກທີ່ເປັນສຸກຫັ້ນບໍ່ຍັງແລ້ວ ກ້ຽງແລ້ວ ບໍ່ມີຢູ່ຄືເກົ່າແລ້ວ. ເພາະຫຍັງ? ເພາະວ່າມັນເກີດຂຶ້ນແລ້ວກໍດັບ. ຄວາມເປັນຈິງເປັນຈັ່ງຊີ້ ບັດທີນີ້ ຄວາມເປັນຈິງຄືສະພາບທຳ ສະພາບຄວາມເປັນຈິງເປັນຈັ່ງຊີ້ ເປັນຈັ່ງຊີ້. ຄຳວ່າເປັນຈັ່ງຊີ້ ເປັນຈັ່ງຊີ້ ເປັນຈັ່ງໃດ? ຕັ້ງແຕ່ມື້ນີ້ ຕັ້ງແຕ່ເຊົ້າມາຮອດນີ້ ເຈົ້າເຫັນຢ່າງດຽວໄດ້ບໍ່? ເຈົ້າໄດ້ຍິນຢ່າງດຽວໄດ້ບໍ່? ເຈົ້າໄດ້ກິ່ນຢ່າງດຽວໄດ້ບໍ່? ເຈົ້າຮູ້ລົດທາງລີ້ນຢ່າງດຽວໄດ້ບໍ່? ເຈົ້າຖືກຕ້ອງສຳຜັດທາງກາຍຢ່າງດຽວໄດ້ບໍ່? ຫຼືເຈົ້ານຶກຄິດໃນສິ່ງຕ່າງໆທາງໃຈຢ່າງດຽວໄດ້ບໍ່? ບໍ່ໄດ້. ເປັນຫຍັງ? ການເຫັນກໍດີ ການໄດ້ຍິນກໍດີ ໄດ້ກິ່ນກໍດີ ລິ້ມລົດຖືກຕ້ອງສຳຜັດ ນຶກຄິດກໍດີ ມັນຊິເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ໃນຫົກທາງນີ້ເດ້ ທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈນີ້. ໃນການເກີດຂຶ້ນແຕ່ລະທາງນັ້ນ ມັນກໍມີເວທະນາ ຄວາມຮູ້ສຶກເກີດຂຶ້ນນຳ ຕາມທີ່ຂ້ານ້ອຍເວົ້ານັ້ນແຫຼະ. ຄັນເກີດຂຶ້ນໃນທາງຕາເຫັນຮູບແລ້ວ ອຸເບກຂາເວທະນາ ຄືບໍ່ຮູ້ສຶກສຸກ ບໍ່ຮູ້ສຶກທຸກນັ້ນກໍເກີດນຳ ເກີດແລ້ວປຸບກໍດັບປັບຄືກັນ ບໍ່ເຫຼືອຢູ່ ກໍສະແດງວ່າເປັນທຸກເດ້ນັ້ນ ຄືບໍ່ຍັງຢູ່ຄືເກົ່າ ປ່ຽນໄປແລ້ວ. ຄັນໄດ້ຍິນລະ ເອົາ ໄດ້ຍິນເກີດຂຶ້ນກໍສະແດງວ່າເຫັນທາງຕານັ້ນດັບແລ້ວເດ້ ເພາະວ່າມັນຈິດເກີດຂຶ້ນຮູ້ອາລົມນັ້ນ ມັນເກີດຂຶ້ນຮູ້ອາລົມແຕ່ລະທາງເດ້ ມັນບໍ່ສາມາດຮູ້ອາລົມພ້ອມກັນທາງຂະນະດຽວກັນໄດ້ຫຼາຍທາງເດ້. ຢ່າງເຈົ້າໄປເບິ່ງໝໍລຳ ໄປເບິ່ງໝໍລຳ ຫຼືວ່າໄປເບິ່ງດົນຕີ ເຮົາເຫັນທັງເຂົາຟ້ອນເຂົາລຳ ທັງເຂົາອັນຮ້ອງເພງ ວ່າແມ່ນອັນເກີດຂຶ້ນພ້ອມກັນ ມັນບໍ່ແມ່ນເດ້. ວ່າແມ່ນເຫັນກັບໄດ້ຍິນພ້ອມກັນ ບໍ່ແມ່ນ. ແຕ່ວ່າການເກີດຂຶ້ນຢ່າງລວດເລັວຂອງຈິດໃນແຕ່ລະທາງນັ້ນ ມັນລວດເລັວຢ່າງສຸດທີ່ປະມານໄດ້ ຮ້າຍກວ່າສາຍຟ້າແລບອີກ ສຸດທີ່ປະມານ. ມັນເກີດຂຶ້ນທາງຕາດັບໄປແລ້ວ ຈຶ່ງໄດ້ຍິນສຽງທາງຫູເດ້ ໄດ້ຍິນສຽງທາງຫູແລ້ວ ຈຶ່ງຊິເຫັນທາງຕາໄດ້ອີກເດ້ ມັນບໍ່ເກີດພ້ອມກັນໄດ້. ກັບຄິດກໍຄືກັນ ແຕ່ລະທາງ ແຕ່ລະທາງ ແຕ່ລະທາງນີ້ມັນເກີດຂຶ້ນແລ້ວກໍດັບ ດັບໄປແລ້ວ ມັນຈັ່ງຊິຮູ້ອາລົມໃນແຕ່ລະທາງ ທາງອື່ນໄດ້. ກໍສະແດງວ່າຕັ້ງແຕ່ເຊົ້າມາຮອດດຽວນີ້ ມີທັງເຫັນ ທັງໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດຢູ່ຕະຫຼອດເວລາ ກໍໝາຍຄວາມວ່າວ່າງເປົ່າ ວ່າງເປົ່າ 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 ວ່າງເປົ່າຢູ່ຕະຫຼອດເວລາທັງຫົກທາງນີ້ເດ້. ກໍໝາຍຄວາມວ່າປ່ຽນໄປຈາກເກົ່າ ປ່ຽນໄປຈາກເກົ່າ ກໍຄືວ່າບໍ່ຍັງຢູ່ຄືເກົ່າ ຫຼືລຽກເອີ້ນວ່າມັນເປັນທຸກຢູ່ຕະຫຼອດ. ທຸກແປວ່າມັນຖືກບີບຄັ້ນບຽດບຽນ ບໍ່ໃຫ້ມັນຍັງຢູ່ຄືເກົ່າ. ເປັນທຸກ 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 ເປັນທຸກທັງຫົກທາງຫັ້ນເດ້. ເພາະອີ່ຫຍັງລະ? ເພາະວ່າມັນເກີດຂຶ້ນແລ້ວມັນກໍດັບ ເຫັນເກີດຂຶ້ນແລ້ວກໍດັບ ໄດ້ຍິນເກີດຂຶ້ນແລ້ວກໍດັບ ໄດ້ກິ່ນເກີດຂຶ້ນແລ້ວກໍດັບ ຮູ້ລົດທາງລີ້ນເກີດຂຶ້ນແລ້ວກໍດັບ ຖືກຕ້ອງກະທົບສຳຜັດທາງກາຍເກີດຂຶ້ນແລ້ວກໍດັບ ຮູ້ອາລົມທາງໃຈເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ນັ້ນກໍແປວ່າວ່າງເປົ່າ ວ່າງເປົ່າ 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 ທັງຫົກທາງ ວົນວຽນຢູ່ຈັ່ງຊີ້ເບິດມື້ເບິດເວັນນີ້. ຄັນມັນເປັນຈັ່ງຊີ້ແລ້ວ ມັນຊິຍັງຄືເກົ່າໄດ້ບໍ່ລະ? ຄັນບໍ່ຍັງຢູ່ຄືເກົ່າແລ້ວ ມັນຊິເປັນອັດຕາຕົວຕົນໄດ້ບໍ່? ເພາະມັນບໍ່ມີລະເດ້. ມັນຊິທ່ຽງຄືເກົ່າໄດ້ບໍ່? ມັນຊິເປັນສຸກຕະຫຼອດໄປໄດ້ບໍ່? ມັນເກີດຂຶ້ນແລ້ວມັນດັບຢູ່ຕະຫຼອດເວລານີ້ ເຮົາຊິສັ່ງມັນໄດ້ບໍ່? ກໍສະແດງວ່າທຸກຄົນຄືກັນໝົດ ຄືເປັນທຸກຕະຫຼອດເວລາ ບໍ່ມີຫຍັງທີ່ເປັນສຸກເດ້. ໃນຄວາມເປັນທຸກທັງໝົດ ແຕ່ລະຂະນະ ແຕ່ລະຂະນະດຽວນີ້ນີ້ ນັ້ນແປວ່າຈັ່ງໃດ? ແປວ່າແຕ່ລະຂະນະດຽວນີ້ນັ້ນ ຄຳວ່າທຸກຢ່າງດຽວນີ້ ຄືບໍ່ຍັງຢູ່ຄືເກົ່ານີ້ ກໍໝາຍເຖິງວ່າມັນເກີດແລ້ວກໍດັບຫັ້ນແຫຼະ. ທຸກຢ່າງດຽວນີ້ແຫຼະ ທີ່ມັນບໍ່ຍັງຄືເກົ່ານີ້ ກໍໝາຍຄວາມວ່າມັນວ່າງເປົ່າ ເປັນອະນັດຕາ ບໍ່ແມ່ນຕົວຕົນນັ້ນແຫຼະ. ຄຳດຽວວ່າທຸກ ກໍໝາຍຄວາມວ່າເປັນການເກີດຂຶ້ນແລ້ວກໍດັບ ຫຼືໝາຍຄວາມວ່າເປັນອະນັດຕາ ບໍ່ແມ່ນຕົວຕົນ ມີແຕ່ຄວາມວ່າງເປົ່າຄືອາກາດ. ເປັນຫຍັງຈັ່ງວ່າງເປົ່າຄືອາກາດ? ເພາະວ່າມັນບໍ່ມີແລ້ວ ມັນເບິດໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ ບໍ່ຍັງຢູ່ຄືເກົ່າແລ້ວ. ມັນຍັງຊິເປັນເຈົ້າເປັນຂ້ອຍ ຊິເປັນຕາ ຫູ ຈະມູກ ລີ້ນ ກາຍ ໃຈ ຊິເປັນຄວາມຮູ້ສຶກສຸກ ຮູ້ສຶກທຸກບໍ່? ມັນກໍບໍ່ເປັນ. ເພາະມັນບໍ່ມີແລ້ວ ມັນຊິເປັນຈັ່ງໃດ? ມັນເກີດຂຶ້ນອີກ ມັນກໍດັບອີກ ເກີດຂຶ້ນອີກກໍດັບອີກ. ພະພຸດທະເຈົ້າເພິ່ນຈຶ່ງຕັດວ່າ ນອກຈາກທຸກແລ້ວບໍ່ມີຫຍັງເກີດຂຶ້ນ, ນອກຈາກທຸກແລ້ວບໍ່ມີຫຍັງດັບ, ມີແຕ່ທຸກທັງສັ້ນທັງສິ້ນ. ເພິ່ນເວົ້າຈັ່ງຊີ້ກໍໝາຍຄວາມວ່າເພິ່ນສະແດງໃຫ້ເຫັນວ່າແຕ່ລະຂະນະນັ້ນນະ ເປັນຄວາມຈິງອັນໜຶ່ງ ກໍຄືເປັນຄວາມວ່າງເປົ່າ, ບໍ່ມີເຈົ້າ, ບໍ່ມີຂ້ອຍ, ບໍ່ມີສັດ, ບໍ່ມີບຸກຄົນ, ບໍ່ມີຕົວຕົນໃດໆ, ມີແຕ່ສະພາບທຳທີ່ເປັນຈິງຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ທັງຫົກທາງຕະຫຼອດໄປ. ກໍຄືກັນກັບໄຟດັບນັ້ນແຫຼະ ທີ່ເຄີຍອຸປະມາໃຫ້ເຖົ້າແມ່ເພິ່ນຟັງວ່າ ເຮົາຂີດໄມ້ຂີດຂຶ້ນ ຈວດຂຶ້ນມາກໍມີໄຟວາບຂຶ້ນ ວາບຂຶ້ນມັນກໍດັບໄປ. ດັບໄປແລ້ວມັນໄປຢູ່ໃສ? ມັນຊິໄປຢູ່ໃສ? ມັນບໍ່ມີແລ້ວ ມັນດັບແລ້ວເດ້. ການທີ່ມັນດັບໄປແລ້ວ ບໍ່ມີແລ້ວນັ້ນແຫຼະ ເພິ່ນວ່າມັນບໍ່ຍັງຢູ່ຄືເກົ່າ ເອີ້ນວ່າທຸກ ຄືສະພາບທີ່ປ່ຽນແປງໄປຈາກເກົ່າ. ເອີ້ນອີກຢ່າງໜຶ່ງວ່າເປັນອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນເຮົາເຂົາສັດບຸກຄົນ. ວາບຂຶ້ນອີກກ້ານໜຶ່ງ ກໍເປັນຄືເກົ່າ ວ່າງເປົ່າ ເພາະວ່ານີ້ເກີດຂຶ້ນແລ້ວກໍດັບ ແລ້ວກໍປ່ຽນໄປຈາກເກົ່າ. ວາບຂຶ້ນອີກ ມັນກໍດັບໄປ. ໄຟທີ່ດັບໄປແລ້ວໄປຢູ່ໃສ? ມັນບໍ່ມີແລ້ວ. ມັນບໍ່ມີແລ້ວນັ້ນ ມັນຊິເປັນອັດຕາຕົວຕົນໄດ້ບໍ່? ຍັງໄດ້ທ່ຽງຢູ່ຄືເກົ່າໄດ້ບໍ່? ບໍ່ປ່ຽນບໍ່ແປງໄດ້ບໍ່? ກໍບໍ່ໄດ້. ວາບຂຶ້ນອີກ ທັງຕາກໍວາບຂຶ້ນແລ້ວກໍດັບ, ທັງຫູ ທັງຈະມູກ ທັງລີ້ນ ທັງກາຍ ທັງໃຈ ເກີດຂຶ້ນວາບແລ້ວກໍດັບ. ກໍໝາຍຄວາມວ່າວ່າງເປົ່າ ວ່າງເປົ່າ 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 ທັງຫົກທາງເດ້. ກໍໝາຍຄວາມວ່າ ເປັນທຸກ ຄືປ່ຽນໄປຈາກເກົ່າ ປ່ຽນໄປຈາກເກົ່າ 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 ທັງຫົກທາງຫັ້ນເດ້. ຫຼືໝາຍຄວາມວ່າ ບໍ່ແມ່ນຕົວຕົນ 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 ຄືວ່າງເປົ່າ ວ່າງເປົ່າ ວ່າງເປົ່າ ຄືອາກາດ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າເກີດຂຶ້ນແລ້ວກໍດັບ ແລ້ວກໍປ່ຽນໄປຈາກເກົ່າ ຊິເປັນອັດຕາຕົວຕົນບໍ່ໄດ້ ກໍຈຶ່ງເປັນສະພາວະທີ່ສູນຈາກຄວາມເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນ ເປັນຕົວຕົນ. ນັ້ນກໍໝາຍຄວາມວ່າເພິ່ນເວົ້າວ່າມີແຕ່ທຸກເທົ່ານັ້ນເກີດຂຶ້ນ ກໍແປວ່າມີແຕ່ສະພາບທຳເທົ່ານັ້ນເກີດຂຶ້ນ ແລ້ວກໍດັບໄປ. ດັບໄປກໍເປັນສະພາບທຳ. ຄຳວ່າສະພາບທຳ ແປວ່າສະພາບທີ່ເປັນຈິງເທົ່ານັ້ນລະເກີດທີ່ຂຶ້ນ, ສະພາບທຳທີ່ເປັນຈິງເທົ່ານັ້ນລະ, ສະພາບຄວາມຈິງເທົ່ານັ້ນລະທີ່ເກີດຂຶ້ນ ແລ້ວກໍດັບໄປ ກໍເປັນສະພາບທຳທີ່ເປັນຈິງຫັ້ນແຫຼະ. ຄຳວ່າສະພາບທຳທີ່ເປັນຈິງ ແປວ່າຈັ່ງໃດ? ກໍແປວ່າວ່າງເປົ່າ ວ່າງເປົ່າ ວ່າງເປົ່າ ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາຢູ່ໃນຫັ້ນເລີຍ. ອັນທີ່ເວົ້າມາທັງໝົດນີ້ເພິ່ນວ່າຄວາມເຂົ້າໃຈຖືກ ຄວາມເຫັນຖືກ ເອີ້ນວ່າປັນຍາ. ປັນຍາທີ່ເກີດຂຶ້ນ ປັນຍາທີ່ເກີດຂຶ້ນນັ້ນເປັນການຮູ້ສະພາບທຳຕາມຄວາມເປັນຈິງ. ການຮູ້ສະພາບທຳຕາມຄວາມເປັນຈິງ ອັນນີ້ກໍຖືວ່າເປັນການຍອມຮັບໂດຍອັດຕະໂນມັດເດ້. ຍອມຮັບອີ່ຫຍັງ? ກໍຄືວ່າຍອມຮັບວ່າມີຕັ້ງແຕ່ສະພາບທີ່ບໍ່ມີເຮົາ ບໍ່ມີເຂົາ ບໍ່ມີສັດ ບໍ່ມີບຸກຄົນ ບໍ່ມີຕົວຕົນ ມີແຕ່ສະພາບທີ່ເປັນຈັ່ງຊັ້ນ ເນື່ອງຈາກວ່າມັນເປັນທຸກ. ຄຳວ່າເນື່ອງຈາກເປັນທຸກ ກໍເພາະວ່າມັນວ່າງເປົ່າ, ທີ່ມັນວ່າງເປົ່ານັ້ນກໍເພາະວ່າມັນເກີດຂຶ້ນແລ້ວກໍດັບ. ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້ນັ້ນນີ້ ເຮົາກໍບໍ່ຍຶດໝັ້ນຖືໝັ້ນ ເພາະເຮົາເຂົ້າໃຈຕາມຄວາມເປັນຈິງວ່າບໍ່ມີເຮົາ. ຄັນບໍ່ມີເຮົາໃນໂລກນີ້ແລ້ວນີ້ ໃຜຊິເປັນອີ່ຫຍັງຈັ່ງໃດກໍຕາມ ເຮົາກໍບໍ່ໄດ້ສຸກໄດ້ທຸກອີ່ຫຍັງ. ແຕ່ຕອນນີ້ກໍບໍ່ມີເຮົາດອກ. ການເຫັນ ການໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ ພະພຸດທະເຈົ້າເພິ່ນວ່າມີແຕ່ທຸກ ກໍໝາຍຄວາມວ່າມີແຕ່ຄວາມວ່າງເປົ່າ ວ່າງເປົ່າ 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 ວ່າງເປົ່າ. ຄັນຮູ້ຕາມຄວາມເປັນຈິງຈັ່ງຊີ້ແລ້ວ ເຮົາກໍບໍ່ຍຶດໝັ້ນຖືໝັ້ນເດ້ ເພາະວ່າເຂົ້າໃຈຕາມຄວາມເປັນຈິງແລ້ວ ກໍຖືວ່າເປັນການຍອມຮັບຄວາມຈິງ. ແລ້ວເຮົາຢູ່ກັບຄວາມຈິງຈັ່ງຊີ້ ກໍຊິບໍ່ມີການຍຶດໝັ້ນຖືໝັ້ນ ທີ່ເຮັດໃຫ້ເກີດຄວາມເສົ້າໝອງທາງຈິດໃຈ. ຄວາມເສົ້າໝອງທາງຈິດໃຈເພິ່ນວ່າກິເລດ, ກິເລດທີ່ເກີດຂຶ້ນ, ກິເລດທີ່ເປັນຫົວໜ້າ ເປັນຫົວໂຈກອີ່ຫຼີນີ້ ກາຍເປັນວ່າຄວາມບໍ່ຮູ້, ບໍ່ຮູ້ວ່າຕອນນີ້ມັນເປັນທຸກ, ຕອນນີ້ມັນວ່າງເປົ່າ, ຕອນນີ້ບໍ່ມີເຮົາ. ພາສາບາລີເພິ່ນວ່າ ອະວິດຊາ ຄືຄວາມບໍ່ຮູ້ຕາມຄວາມເປັນຈິງ ຫຼືສະພາບທີ່ມັນເກີດກັບຈິດ ເພິ່ນວ່າເຈຕະສິກ. ຈິດແປວ່າເຈຕະ, ຈິດ ພາສາບາລີເພິ່ນວ່າເຈຕະກໍໄດ້ ເອີ້ນວ່າຈິດກໍໄດ້. ສິກະ ແປວ່າເກີດຂຶ້ນກັບຈິດ ເພິ່ນເອົາມາລວມເຂົ້າ ກໍເປັນເຈຕະສິກ ກໍໝາຍຄວາມວ່າສິ່ງທີ່ເກີດກັບຈິດ ແຕ່ວ່າບໍ່ແມ່ນຈິດເດ້. ຈິດເປັນໃຫຍ່ ເປັນປະທານໃນການຮູ້, ແຕ່ວ່າເຈຕະສິກກໍຮູ້ອາລົມຄືກັນ ແຕ່ວ່າລາວຕ້ອງອາໄສອັນຈິດເດ້ເກີດຂຶ້ນ. ອັນຄວາມບໍ່ຮູ້ ເພິ່ນເອີ້ນວ່າໂມຫະເຈຕະສິກ. ໂມຫະແປວ່າຄວາມບໍ່ຮູ້ ເປັນສິ່ງທີ່ປິດບັງບໍ່ໃຫ້ຮູ້ຄວາມຈິງ. ກໍເຮັດໃຫ້ເຮົາຫຼົງເດ້ ຫຼົງວ່າເປັນເຮົາ ມີຄວາມສຸກ ມີຄວາມທຸກ ມີຄວາມດີໃຈ ມີຄວາມເສຍໃຈ ເປັນເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເປັນເຮົາໄດ້ ເປັນເຮົາບໍ່ໄດ້ ເຮົາໄດ້ໃນສິ່ງເຮົາຕ້ອງການ ເຮົາກະຕິດຂ້ອງຕ້ອງການ ກໍມີຄວາມດີອົກດີໃຈ ໂສມະນັດຍິນດີ ໂອ້ຍ ເບີກບານ ລື່ນເລີງບັນເທີງໃຈ. ຄັນບໍ່ໄດ້ຕາມນັ້ນ ເຮົາກະບໍ່ພໍໃຈເດ້ ເອີ້ນວ່າໂທສາເຈຕະສິກ ເປັນສະພາບທີ່ເຮັດໃຫ້ຂຸ່ນຂ້ອງໝອງໃຈ ບໍ່ພໍອົກພໍໃຈ ກໍມີໂທມະນັດສະເວທະນານັ້ນແຫຼະ ກໍໝາຍຄວາມວ່າເວທະນາທີ່ເປັນທຸກເກີດນຳ ວ່າຊັ້ນເຖາະ. ເພາະອີ່ຫຍັງ? ເພາະວ່າມັນມີໂມຫະເຈຕະສິກເກີດນຳ ກໍເລີຍບໍ່ຮູ້ວ່າຄວາມຕິດຂ້ອງຕ້ອງການຢາກໄດ້ທີ່ເກີດກັບຈິດນັ້ນນະ ຫຼືວ່າໂສມະນັດສະເວທະນາເກີດນຳນະ ຄວາມດີໃຈເກີດນຳນັ້ນນະ ມັນເປັນເຈຕະສິກ ມັນເປັນທຸກ ເພາະວ່າມັນເປັນສິ່ງທີ່ເກີດຂຶ້ນແລ້ວກໍປ່ຽນເວທະນາ ຄືຄວາມເສຍໃຈ ຄວາມບໍ່ພໍໃຈ ເຮົາເອີ້ນວ່າຄວາມທຸກໃຈນັ້ນແຫຼະ ກໍເປັນເຮົາເດ້. ໂທສະກໍເປັນເຮົາ ທຸກໃຈກໍເປັນເຮົາ ໂລພະກໍເປັນເຮົາ ຄວາມດີໃຈທີ່ເກີດກັບໂລພະກໍເປັນເຮົາ. ເພາະອີ່ຫຍັງ? ເພາະວ່າມີອັນໂມຫະ ໂມຫະເຈຕະສິກ ກໍແປວ່າຄວາມບໍ່ຮູ້ທີ່ເກີດຂຶ້ນກັບຈິດ ເມື່ອເກີດຂຶ້ນແລ້ວກໍປິດບັງ ເຮັດໃຫ້ເຮົາຮູ້ວ່າເປັນເຮົາຕົວນັ້ນນະ ເປັນຂອງເຮົາຕົວນັ້ນນະ ເປັນຕົວຕົນຂອງເຮົາຕົວນັ້ນນະ. ເປັນຈັ່ງຊັ້ນແລ້ວນີ້ ເຮັດຈັ່ງໃດລະເຮົາຈັ່ງຊິເຮັດໃຫ້ມັນນັ້ນໄດ້ມີຄວາມສຸກ ເຮັດໃຫ້ໄດ້ຕາມທີ່ເຮົາຕ້ອງການ? ເຮົາກໍກະທຳອອກມາທາງກາຍ ເອົາ ເວົ້າອອກມາທາງປາກເຮົານີ້ແຫຼະ ເອົາ ເຮັດຈັ່ງໃດກໍເວົ້າໄປໃນທາງທີ່ດີແດ່ບໍ່ດີແດ່ ເຮັດໃນທາງທີ່ດີແດ່ບໍ່ດີແດ່ ກໍດ້ວຍຄວາມເປັນເຮົາຄືກັນ. ເພາະອີ່ຫຍັງ? ເພາະວ່າມີອັນຫົວໜ້າຫົວໂຈກ ກໍຄືອະວິດຊາເກີດນຳຕະຫຼອດເດ້. ອະວິດຊາຄືຄວາມບໍ່ຮູ້ຕາມຄວາມເປັນຈິງ ໂດຍສະພາບທຳທີ່ເກີດກັບຈິດນັ້ນ ເພິ່ນເອີ້ນວ່າອັນໂມຫະເຈຕະສິກ. ໂມຫະຄືຄວາມບໍ່ຮູ້ນັ້ນແຫຼະ ເກີດກັບຈິດ ເອີ້ນວ່າໂມຫະເຈຕະສິກ. ອັນນີ້ລະເປັນເຫດເຮັດໃຫ້ກະເຮົາເຮັດບາບເຮັດບຸນໂດຍຄວາມເປັນເຮົາ ຂອງເຮົາ ຕົວຕົນຂອງເຮົາ. ຜົນຂອງບາບຂອງບຸນ ເພິ່ນວ່າວິບາກນັ້ນ ກໍຊິນຳໄປສູ່ຄວາມເກີດ ຄວາມແກ່ ຄວາມຕາຍຕໍ່ໄປເດ້ ບໍ່ຈົບບໍ່ສິ້ນແຫຼະ ພືດເຊື້ອມັນຍັງຢູ່ຫັ້ນນະ. ຄັນເຮົາບໍ່ຮູ້ຕາມຄວາມເປັນຈິງຈັ່ງຊັ້ນນີ້ ໃນຊີວິດປະຈຳວັນຂອງເຮົາ ເຮົາກໍເດືອດຮ້ອນວຸ່ນວາຍຢູ່ກັບນີ້ແຫຼະ ກັບໂລພະ ຄວາມຕິດຂ້ອງຕ້ອງການຢາກໄດ້ ມັນເກີດໄດ້ມາຕາມນັ້ນ ເຮົາກໍດີໃຈ ດີໃຈ ມັນເກີດຂຶ້ນຄາວດຽວເດ້ ຕາມທີ່ຂ້ານ້ອຍເວົ້າໃຫ້ຟັງວ່າ ຈິດມັນຮູ້ອາລົມໃນແຕ່ລະທາງ ແຕ່ລະຂະນະນັ້ນເກີດຂຶ້ນ ມັນບໍ່ຢູ່ຄືເກົ່າເດ້ ເກີດຂຶ້ນແລ້ວມັນກໍເບິດໄປ ດັບໄປ ປ່ຽນໄປ ຄືມັນເປັນທຸກຫັ້ນແຫຼະ ແລ້ວກໍວ່າງເປົ່າ ວ່າງເປົ່າ ວ່າງເປົ່າ ເຮົາກໍຫາອີກຕົວະລະ ກໍດີ້ນລົນຫາອີກ ເປັນທຸກເກີດຂຶ້ນກໍຄືກັນ ເກີດຂຶ້ນ ປ່ຽນໄປ ເພາະວ່າເກີດຂຶ້ນແລ້ວກໍດັບ ກໍປ່ຽນໄປເດ້ ດັບແລ້ວບໍ່ເຫຼືອຢູ່ ມັນກໍຕ້ອງປ່ຽນແມ່ນບໍ່ລະ? ມັນເກີດຂຶ້ນດັບ ແລ້ວກໍປ່ຽນໄປນັ້ນ ກໍຍັງບໍ່ຍັງຢູ່ຄືເກົ່າ ກໍສະແດງວ່າມັນເປັນອະນັດຕາ ມັນວ່າງເປົ່າເດ້ ສະແຫວງຫາອີກ. ແຕ່ວ່າອັນແມ່ນເຮົາເປັນທຸກ ຫຼືໂທສະເກີດກັບຈິດ ແລ້ວກໍເປັນທຸກໃຈ ເຮົາກໍຕ້ອງການຊິປ່ຽນຄວາມທຸກໃຈ ຫຼືວ່າໂທສະອັນນັ້ນນີ້ ມັນນຳມາຊຶ່ງຄວາມທຸກນີ້ ເຮົາກໍຕ້ອງການຊິປ່ຽນໃຫ້ເປັນຄວາມສຸກ ແລ້ວກໍດີ້ນລົນ ຕ້ອງການປ່ຽນແປງເດ້ ເຮັດທາງກາຍແດ່ ເວົ້າອອກມາຕ່າງໆ ເພື່ອທີ່ໃຫ້ມັນໄດ້ຕາມທີ່ຕ້ອງການ. ກໍເປັນຈັ່ງຊີ້ ກໍເກີດຂຶ້ນແລ້ວມັນກໍເຜົາໃຈເດ້ ເພາະວ່າເພິ່ນວ່າມັນເປັນຄວາມອັນບໍ່ເບີກບໍ່ບານຂອງໃຈເດ້ ເພາະວ່າເຮົາຢາກໄດ້ ດີ້ນລົນຢູ່ຕະຫຼອດເວລາເດ້ ແລ້ວກໍມີຄວາມທຸກເກີດຂຶ້ນກັບໃຈ ບໍ່ໄດ້ຕາມທີ່ຕ້ອງການ ກໍໂທສະເກີດ ເຮົາກໍດີ້ນລົນຢູ່ຕະຫຼອດເວລາ ເພາະມີໂມຫະເກີດຮ່ວມດ້ວຍ ດ້ວຍຄວາມເປັນເຮົາ ຕາມທີ່ຂ້ານ້ອຍວ່າມານັ້ນແຫຼະ. ອັນນີ້ເພິ່ນກໍເອີ້ນວ່າເປັນຄວາມເສົ້າໝອງຂອງໃຈ ເຜົາໃຈ ເຮັດໃຫ້ໄດ້ຮັບຄວາມທຸກຄວາມເດືອດຮ້ອນຢູ່ຕະຫຼອດເວລາເດ້. ລາງເທື່ອເຮົາຊິນອນກໍນອນບໍ່ຫຼັບເດ້ ເອົາມືກາຍໜ້າຜາກກໍຄຶດໄປ ເຮັດຈັ່ງໃດ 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 ຫຼືວ່າໄດ້ມາແລ້ວເຮັດຈັ່ງໃດມັນຈັ່ງຊິໄດ້ອີກ ໄດ້ມາແລ້ວເຮັດຈັ່ງໃດມັນຈຶ່ງຊິຍັງຢູ່ຄືເກົ່າ ກໍຄຶດໄປດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານີ້ແຫຼະ ຄຶດວ່າມັນເປັນສິ່ງທີ່ທ່ຽງ ເປັນສຸກ ບໍ່ປ່ຽນບໍ່ແປງ ເປັນອັດຕາຕົວຕົນ ມີເຮົາມີເຂົາ. ເພາະອີ່ຫຍັງ? ເພາະວ່າຫົວໜ້າໃຫຍ່ຄືອະວິດຊາເດ້. ບັດທີນີ້ ທີ່ມັນເປັນຈັ່ງຊັ້ນ ເພາະວ່າເຮົາບໍ່ຮູ້ວ່າມັນເປັນທຸກ ຫຼືອີກຢ່າງໜຶ່ງບໍ່ຮູ້ວ່າມັນເກີດຂຶ້ນ ປ່ຽນໄປແລ້ວກໍດັບ ເພິ່ນວ່າບໍ່ຮູ້ຄວາມຈິງ ວ່າມັນເກີດ ມັນແກ່ແລ້ວກໍຕາຍ. ຄຳວ່າແກ່ແປວ່າປ່ຽນໄປເດ້ ການເກີດຂຶ້ນ ປ່ຽນແປງໄປ ຂະນະປ່ຽນແປງໄປເພິ່ນວ່າແກ່ ຂະນະດັບໄປເພິ່ນວ່າຕາຍ ເພິ່ນວ່າຂະນິກະມໍລະນະ ແປວ່າຕາຍທີລະຂະນະ ທີລະຂະນະ ບໍ່ແມ່ນຕາຍບໍ່ຫັນໃຈເດ້. ຕາຍບໍ່ຫັນໃຈນັ້ນກໍອີກອັນໜຶ່ງ ເພິ່ນວ່າອັນສົມມຸດຕິມໍລະນະ ສົມມຸດວ່າຕາຍ. ອັນຕາຍທີລະຂະນະ ທີລະຂະນະນີ້ກໍຄືການເຫັນເກີດຂຶ້ນ ເຫັນເກີດຂຶ້ນ ກະຂະນະທີ່ເຫັນເກີດຂຶ້ນກໍຊື່ວ່າເກີດ ກ່ອນມັນຊິດັບກໍເອີ້ນວ່າມັນແກ່ ຄືແປປ່ຽນໄປ ຕອນດັບກໍເອີ້ນວ່າຕາຍ. ແຕ່ລະຂະນະກໍເປັນຈັ່ງຊີ້ ມີແຕ່ຄວາມເກີດ ຄວາມແກ່ ແລ້ວກໍຄວາມຕາຍ ກໍໝາຍຄວາມວ່າມີແຕ່ຄວາມເປັນທຸກນະ ມີແຕ່ຄວາມເປັນທຸກ ມີແຕ່ຄວາມປ່ຽນແປງໄປຈາກເກົ່າ ເພາະມັນເກີດຂຶ້ນແລ້ວມັນກໍດັບ ເປັນຈັ່ງຊີ້ຈັ່ງຊີ້. ຄັນເຮົາບໍ່ຮູ້ຈັ່ງຊີ້ຕາມຄວາມເປັນຈິງນັ້ນນີ້ ກໍສະແດງວ່າເຮົາກໍຮັບຄວາມເປັນຈິງບໍ່ໄດ້ ເພາະວ່າເຮົາໄປຮັບຄວາມເປັນຈິງອີກຢ່າງໜຶ່ງ. ຄວາມເປັນຈິງທີ່ເຮົາຮັບນັ້ນກໍຄືວ່າຄວາມເປັນຈິງຕາມສົມມຸດ. ສົມມຸດວ່າຈັ່ງໃດ? ສົມມຸດວ່າເປັນເຈົ້າເປັນຂ້ອຍ, ສົມມຸດວ່າເປັນຜູ້ຍິງຜູ້ຊາຍ, ສົມມຸດວ່າເປັນເຂົາເປັນເຮົາ, ເປັນສັດເປັນບຸກຄົນ. ເຮົາຍອມຮັບຈັ່ງຊີ້. ຄັນເຮົາຍອມຮັບຈັ່ງຊີ້ ເຮົາກໍຕ້ອງຍອມຮັບສະພາບທີ່ບໍ່ຮູ້ຕາມຄວາມເປັນຈິງແຕ່ລະຂະນະດຽວນີ້. ເຮົາກໍຕ້ອງຍອມຮັບວ່າໂລພະກໍເປັນເຮົາ, ໂທສະກໍເປັນເຮົາ, ໂມຫະເກີດນຳນັ້ນແຫຼະ ເຮັດໃຫ້ເຮົາບໍ່ຮູ້ຕາມຄວາມເປັນຈິງ ຈຶ່ງຮັບວ່າເປັນຈັ່ງຊັ້ນ. ຄັນເປັນຈັ່ງຊັ້ນ ເຮົາກໍເປັນທຸກເດ້ລະບາດນີ້. ເປັນທຸກເພາະອີ່ຫຍັງ? ເພາະວ່າແຕ່ລະຂະນະນັ້ນນີ້ ມັນບໍ່ເປັນໄປຕາມທີ່ເຮົາຕ້ອງການ ເພາະວ່າມັນເກີດ ມັນປ່ຽນໄປ ແລ້ວມັນກໍດັບ, ເກີດ ປ່ຽນໄປ ແລ້ວກໍດັບຢູ່ຕະຫຼອດເວລາ. ກໍເລີຍເປັນເຮົາ ກໍເລີຍເປັນເຫດແຫ່ງທຸກໃນປັດຈຸບັນ. ແລະທຸກອັນນີ້ກໍເປັນເຫດເຮັດບາບເຮັດບຸນໂດຍຄວາມເປັນເຮົາ ແລ້ວກໍຜົນຂອງບາບຂອງບຸນ ເພິ່ນວ່າກຸສົນວິບາກ ອະກຸສົນວິບາກ ກໍເຮັດໃຫ້ເກີດ ແກ່ ແລ້ວກໍຕາຍໃນພົບຕໍ່ໆໄປ ບໍ່ຈົບບໍ່ສິ້ນ ຕາມທີ່ຂ້ານ້ອຍເວົ້າໃຫ້ຟັງ. ເພາະບໍ່ຮູ້ວ່າຕອນນີ້ມີແຕ່ທຸກ ມີແຕ່ການປ່ຽນແປງໄປຈາກເກົ່າ ບໍ່ຍັງຢູ່ຄືເກົ່າ ພໍເກີດຂຶ້ນແລ້ວກໍດັບ ແລ້ວກໍເປັນຄວາມວ່າງເປົ່າຈາກຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ. ອ້າວ ບັດທີນີ້ຄັນເຮົາຮູ້ຕາມຄວາມເປັນຈິງລະ ເປັນການຍອມຮັບໂດຍອັດຕະໂນມັດເດ້ ຄືເຂົ້າໃຈຕາມຄວາມເປັນຈິງວ່າ ໂອ້ ແຕ່ລະຂະນະດຽວນີ້ນີ້ ມີຕັ້ງແຕ່ການເກີດ ການແກ່ ແລ້ວກໍຕາຍ ກໍໝາຍຄວາມວ່າເກີດ ປ່ຽນແປງ ແລ້ວກໍດັບ ຫຼືເກີດຂຶ້ນ ປ່ຽນໄປ ແລ້ວກໍດັບ ເກີດດັບ ເກີດດັບ. ຄັນເວົ້າງ່າຍໆກໍວ່າເກີດແລ້ວກໍດັບ ເກີດແລ້ວກໍດັບ ເກີດຂຶ້ນດັບໄປນັ້ນແຫຼະ ເພິ່ນວ່າເປັນທຸກ ເພາະບໍ່ຍັງຢູ່ຄືເກົ່າ ເປັນຈັ່ງຊີ້ ເປັນຈັ່ງຊີ້ຕະຫຼອດ. ຄັນເກີດຂຶ້ນດັບໄປແລ້ວເປັນຈັ່ງຊີ້ນັ້ນຢູ່ຕະຫຼອດເວລາ ທຸກໆທາງ ທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈນັ້ນນີ້ ເປັນຈັ່ງຊັ້ນແລ້ວກໍສະແດງວ່າວ່າງເປົ່າ ວ່າງເປົ່າ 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 ບໍ່ມີເຮົາຕະຫຼອດເວລາໃນທຸກໆທາງເລີຍ ຄືທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈ. ໃນຂະນະໃດ ໃນຂະນະໃດ ກໍຂະນະດຽວນີ້ແຫຼະ ຂະນະທີ່ໄດ້ຍິນຂ້ານ້ອຍເວົ້າ ໄດ້ຍິນແລ້ວຍັງຢູ່ຄືເກົ່າບໍ່? ໄດ້ຍິນແລ້ວກໍຄິດ ຫຼືວ່າໄດ້ຍິນແລ້ວທ່ານອາດຊິຫຼຽວໄປໝ່ອງນັ້ນໝ່ອງນີ້ ເຫັນອັນນັ້ນອັນນີ້ ອັນເກົ່າມື້ກີ້ນີ້ຄັນໄດ້ຍິນອີກ ເອົາ ອັນເກົ່າກໍດັບໄປເດ້ ຈັ່ງໄດ້ຍິນອີກ. ນັ້ນກໍສະແດງວ່າແຕ່ລະຂະນະ ແຕ່ລະຂະນະທີ່ຮູ້ອາລົມ ແຕ່ລະທາງ ແຕ່ລະທາງນັ້ນ ມີແຕ່ເປັນທຸກເດ້ ກໍໝາຍຄວາມວ່າເກີດຂຶ້ນແລ້ວກໍດັບ ຫຼືວ່າເປັນອະນັດຕາ ຄືວ່າງເປົ່ານັ້ນແຫຼະ. ຄວາມຮູ້ຄວາມເຂົ້າໃຈຈັ່ງຊີ້ນັ້ນ ເພິ່ນວ່າເປັນປັນຍາ. ຄຳວ່າປັນຍາແປວ່າຮູ້ທົ່ວ ຮູ້ທົ່ວທາງຕາ ຫູ ຈະມູກ ລີ້ນ ກາຍ ໃຈນັ້ນວ່າເປັນທຸກ ເປັນຄວາມວ່າງເປົ່າ ເປັນການເກີດແລ້ວກໍດັບ. ຄວາມຮູ້ອັນນັ້ນເກີດຂຶ້ນກັບຈິດໃນຂະນະດຽວນັ້ນແຫຼະ ໃນຂະນະດຽວນັ້ນແຫຼະ ກໍເກີດຂຶ້ນແລ້ວກໍຮູ້ຕາມຄວາມເປັນຈິງ ທັງສາມຢ່າງນັ້ນແຫຼະ ລວມລົງເປັນຢ່າງດຽວ ຄືຄວາມເປັນອະນັດຕາ ວ່າງເປົ່າຄືອາກາດ ພໍເກີດແລ້ວກໍດັບ ບໍ່ຍັງຢູ່ຄືເກົ່າ ເປັນທຸກນັ້ນແຫຼະ. ຄວາມຮູ້ອັນດຽວນີ້ແຫຼະ ເກີດຂຶ້ນຂະນະດຽວນີ້ແຫຼະ ໄອ້ຄວາມບໍ່ຮູ້ ຄືອະວິຊຊານັ້ນນະ ກໍດັບໄປຕາມອຳນາດ ຕາມກຳລັງທີ່ຄວາມເຂົ້າໃຈທີ່ເກີດຂຶ້ນທຳກິດ. ກໍໝາຍຄວາມວ່າ ຄວາມຮູ້ຄວາມເຂົ້າໃຈ ຄັນປຽບສະເໝືອນກັບແສງສະຫວ່າງ ແສງສະຫວ່າງໜ້ອຍເກີດຂຶ້ນ ຄວາມມືດກໍເບິດໄປໄດ້ໜ້ອຍ ແສງສະຫວ່າງທີ່ເກີດຂຶ້ນຫຼາຍກໍດັບໄປໄດ້ຫຼາຍ. ແສງສະຫວ່າງຄືແສງຂອງພະອາທິດນີ້ ຂອງດວງຕາເວັນນີ້ ເກີດຂຶ້ນຍາມມື້ເຊົ້າ ຈ່າງປ່າງຂຶ້ນມາ ຄວາມມືດຂອງໂລກກໍເບິດໄປເລີຍ. ຄວາມເຂົ້າໃຈຖືກ ຄວາມເຫັນຖືກ ເອີ້ນວ່າເປັນປັນຍາເຈຕະສິກທີ່ເກີດຂຶ້ນ ທີ່ຮູ້ທົ່ວໃນແຕ່ລະຂະນະ ແຕ່ລະຂະນະ ໃນແຕ່ລະທາງນີ້ລະວ່າມັນເປັນທຸກ. ຄຳວ່າເປັນທຸກກໍແປວ່າມັນວ່າງເປົ່າຄືອາກາດ. ເປັນຫຍັງຈຶ່ງວ່າງເປົ່າຄືອາກາດ? ເພາະວ່າມັນເກີດຂຶ້ນແລ້ວກໍດັບ ມັນກໍບໍ່ຍັງຄືເກົ່າ. ທັງສາມຢ່າງລວມເປັນອັນດຽວ ຂະນະດຽວນີ້ແຫຼະ ກໍຄືວ່າບໍ່ມີເຮົາ ບໍ່ມີຂອງເຮົາ ຕົວຕົນຂອງເຮົາ ມີແຕ່ວ່າງເປົ່າ ວ່າງເປົ່າ ວ່າງເປົ່າຈັ່ງຊີ້. ຄວາມເຂົ້າໃຈອັນນີ້ລະເກີດຂຶ້ນ ກໍດັບຄວາມບໍ່ເຂົ້າໃຈ ຄືດັບເຫດແຫ່ງທຸກ. ຄວາມເຂົ້າໃຈອັນນີ້ເກີດຂຶ້ນ ຮູ້ວ່າມີຫຍັງເກີດຂຶ້ນ ກໍເປັນສະພາບເປັນຈິງຈັ່ງຊີ້. ເຮົາຍອມຮັບຄວາມຈິງໄດ້ໂດຍອັດຕະໂນມັດເດ້ ເພາະວ່າຄວາມເຂົ້າໃຈເກີດຂຶ້ນນັ້ນລະ ສະແດງວ່າເຮົາຮັບຄວາມຈິງແລ້ວວ່າບໍ່ມີເຮົາ. ເປັນສະພາວະທີ່ເປັນຈິງຄືກັນໝົດ ບໍ່ວ່າເປັນເທວະດາ ຫຼືມະນຸດ ບໍ່ວ່າເປັນສັດບຸກຄົນກໍແລ້ວແຕ່. ຄວາມເປັນຈິງອັນນີ້ກາຍເປັນວ່າບໍ່ມີຜູ້ຍິງ ບໍ່ມີຜູ້ຊາຍ ບໍ່ມີຊົນຊາດໃດທັງສິ້ນ ມີແຕ່ສະພາບທີ່ເປັນຈິງ ຄືສະພາບທີ່ວ່າງເປົ່າ ວ່າງເປົ່າ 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 ຄືອາກາດ ແຕ່ລະຂະນະ ແຕ່ລະຂະນະ ແຕ່ລະຂະນະ. ນັ້ນກໍແປວ່າມີແຕ່ຄວາມທຸກ. ຄຳວ່າຄວາມທຸກນີ້ ບໍ່ແມ່ນວ່າທຸກກາຍທຸກໃຈເດ້ ເປັນສະພາບທີ່ປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ ຄືເກີດຂຶ້ນແລ້ວກໍດັບ. ເຮົາຮູ້ເປັນຈິງຈັ່ງຊີ້ແລ້ວກໍບໍ່ດີໃຈ ບໍ່ເສຍໃຈແລ້ວ ບໍ່ຫວັ່ນບໍ່ໄຫວແລ້ວ ເພາະວ່າມັນເປັນທຳມະດາເດ້ ເປັນທຸກໆຄົນ. ບໍ່ແມ່ນວ່າຊິເປັນອະດີດຕະການຜ່ານມາ ແຕ່ເຮົາບໍ່ທັນເກີດກໍຕາມ ຫຼືເຮົາເກີດນີ້ກໍຕາມ ຫຼືວ່າຂ້າງໜ້າກໍຕາມ ຄືຈັ່ງຊີ້ໝົດ ເປັນຄວາມຈິງຈັ່ງຊີ້. ອັນນີ້ເປັນການຍອມຮັບ ຄວາມຈິງ. ປັນຍາຈັ່ງຊີ້ ຄວາມເຂົ້າໃຈຈັ່ງຊີ້ເກີດຂຶ້ນນັ້ນແຫຼະ ຄືຮູ້ຄວາມຈິງ. ຮູ້ຄວາມຈິງກໍໄດ້ຊື່ວ່າຍອມຮັບຄວາມຈິງນັ້ນແຫຼະ ກໍພົ້ນຈາກທຸກ ຄືຄວາມເສົ້າໝອງຂອງຈິດ. ເພາະຄວາມເສົ້າໝອງຂອງຈິດເພິ່ນວ່າກິເລດ, ຫົວໜ້າກິເລດກໍຕາມທີ່ຂ້ານ້ອຍເວົ້ານັ້ນແຫຼະ ກໍຄືຄວາມບໍ່ຮູ້ ຄືອະວິດຊາ. ເຮົາຊິດັບຄວາມເສົ້າໝອງ ຄວາມເດືອດຮ້ອນຂອງຈິດ ກໍຕ້ອງດັບຫົວໜ້າມັນນະ. ຫົວໜ້າມັນດັບ ລູກນ້ອງມັນກະບໍ່ຍັງຢູ່. ຄືກັນກັບຕົ້ນໄມ້ ຄັນຮາກແກ້ວມັນຂາດແລ້ວ ມັນກະທັງກິ່ງກ້ານສາຂາທັງໝົດ ມັນກະເສົ້າ ເສົ້າໄປ ຫ່ຽວໄປ ຫ່ຽວໄປ ແລ້ວກະຕາຍໄປທີ່ສຸດ. ຄວາມບໍ່ຮູ້ທີ່ດັບໄປ ດັບໄປດ້ວຍຄວາມຮູ້ ຄວາມເຂົ້າໃຈ. ຄວາມບໍ່ເຂົ້າໃຈກໍດັບດ້ວຍຄວາມເຂົ້າໃຈທີ່ເກີດຂຶ້ນ. ຄວາມບໍ່ເຂົ້າໃຈກໍເບິດໄປ. ບໍ່ມີຜູ້ຫຍັງ ບໍ່ມີຜູ້ໃດໄປເຮັດອີ່ຫຍັງ. ຄວາມເຂົ້າໃຈກໍເຮັດກິດຂອງຄວາມເຂົ້າໃຈ. ຄວາມເຂົ້າໃຈເກີດ ຄວາມບໍ່ເຂົ້າໃຈກໍເບິດ. ຄວາມບໍ່ຮູ້ດັບໄປເພາະຄວາມຮູ້. ຄວາມຮູ້ເກີດຂຶ້ນ ຄວາມບໍ່ຮູ້ກໍດັບໄປ. ເຮົາຮູ້ຕາມຄວາມເປັນຈິງຈັ່ງຊີ້ນີ້ ກໍດັບຄວາມເສົ້າໝອງຂອງຈິດ ທີ່ຄວາມເຮົາຮ້ອນຂອງຈິດ. ຈິດໃນຂະນະນັ້ນກໍເປັນຈິດທີ່ເບີກບານ ປະກອບໄປດ້ວຍຄວາມຜ່ອງໃສ ຄວາມໂສມະນັດທີ່ເກີດຂຶ້ນ ແລ້ວກໍບໍ່ເສົ້າບໍ່ໝອງ ເພາະວ່າເຮົາດັບເຫດແຫ່ງຄວາມເສົ້າໝອງ ເຊິ່ງເປັນໄປໃນຊີວິດປັດຈຸບັນ ໃນຊີວິດປະຈຳວັນ ແລ້ວກໍດັບເຫດເສົ້າໝອງ ເສົ້າໝອງທີ່ເຮັດໃຫ້ເຮົາໄປເກີດໃນຊາດໜ້າ ກໍຄືດັບຫົວໜ້າ ທຳລາຍຮາກເຫງົ້າ ທຳລາຍຕົ້ນຕໍມັນໄດ້ກ້ຽງແລ້ວນີ້ ເຮົາກໍບໍ່ຕ້ອງໄປເກີດ ແກ່ ແລ້ວກໍຕາຍ ບໍ່ຕ້ອງເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈອີກຕໍ່ໄປ. ອັນນີ້ກໍເປັນທາງທີ່ນ້ອງນ້ອຍເວົ້າເຖິງວ່າເຮົາຍອມຮັບຄວາມຈິງຫັ້ນແຫຼະ. ການຍອມຮັບຄວາມເປັນຈິງນັ້ນ ບໍ່ມີເຮົາໃນຫັ້ນເດ້. ຄັນຍັງມີເຮົາໃນຫັ້ນຢູ່ ກໍສະແດງວ່າກັບໄປສູ່ຄວາມບໍ່ຮູ້ນັ້ນແຫຼະ ເພາະວ່າແຕ່ລະຂະນະບໍ່ມີເຮົານະ ກໍເປັນຈັ່ງຊີ້. ໂອ້ຍ ອັນນີ້ຂ້ານ້ອຍກໍເວົ້າມາດົນແລ້ວ ມີຫຍັງຊິຊັກຖາມເພີ່ມເຕີມກໍເຊີນທ່ານພົງ ຫຼືວ່າທ່ານອື່ນ ມີຫຍັງຊິຊັກຖາມເພີ່ມເຕີມກໍເຊີນເດີ. ໂດຍ ກາບຂໍຂອບໃຈນຳທ່ານອາຈານ ຊັດເຈນແຈ່ມແຈ້ງຫຼາຍເນາະ ແລ້ວກໍຂໍກາບອະນຸໂມທະນານຳເອື້ອຍນ້ອຍເນາະ ທີ່ໄດ້ຊັກຖາມໃນປະເດັນນີ້ ກໍເປັນປະເດັນທີ່ດີຫຼາຍເນາະ ແລ້ວກໍຂໍອະນຸໂມທະນາໃນຄວາມເຂົ້າໃຈກ່ຽວກັບຄວາມທຸກ ໂດຍສະເພາະທີ່ເຂົ້າໃຈວ່າບໍ່ເປັນເຮົາ ແລ້ວກໍເຂົ້າໃຈວ່າທຸກໆຂະນະເປັນທຸກເນາະ. ໂດຍ ໃນປະເດັນທີ່ອາຈານທ່ານໄດ້ກ່າວມາ ເອື້ອຍນ້ອຍມີຂໍ້ສົງໄສ ຫຼືວ່າມີປະເດັນໃດຢາກສອບຖາມເພີ່ມເຕີມ ຫຼືວ່າສະແດງຄວາມເຫັນບໍ່ເຈົ້າ? ອໍ ໂດຍ ຂອບໃຈນ້ອງພົງ. ກໍພະຍາຍາມເຂົ້າໃຈຢູ່ເນາະ ກໍພະຍາຍາມເຂົ້າໃຈວ່າການປ່ຽນແປງເນາະ ມັນຈະເກີດທຸກ ເພິ່ນຈຶ່ງບອກວ່າບໍ່ມີສຸກ. ກໍກຳລັງທຳຄວາມເຂົ້າໃຈຢູ່ ແຕ່ກໍເຂົ້າໃຈໄດ້ຢູ່ວ່າທຸກຢ່າງມັນດັບໄປ ມັນບໍ່ໄດ້ຕັ້ງຢູ່ທຸກຢ່າງເນາະ ກໍເລີຍພໍເຂົ້າໃຈຂຶ້ນມາຢູ່. ຍັງບໍ່ທັນໄດ້ມີຄຳຖາມເພີ່ມເຕີມເທື່ອນ້ອງພົງ ຂອບໃຈຫຼາຍໆ. ໂດຍ ຂໍອະນຸໂມທະນານຳ. ໂດຍ ຕາຕາພອນ ຫຼືວ່າຕາຕາແມວ ມີຄຳເຫັນເພີ່ມເຕີມກ່ຽວກັບເລື່ອງນີ້ບໍ່ເຈົ້າ? ຍັງບໍ່ມີນ້ອງພົງ ຂອບໃຈຫຼາຍ ໆ. ໂດຍ ຄັນຊັ້ນຂ້ານ້ອຍຂໍໂອກາດນຳທ່ານອາຈານເນາະ. ໂດຍ ຄືກ່ຽວກັບເລື່ອງຄວາມທຸກທີ່ອາຈານໄດ້ກ່າວໄປ ຂ້ານ້ອຍມີປະເດັນທີ່ຢາກສອບຖາມກ່ຽວກັບເລື່ອງທຸກກາຍນີ້ແຫຼະທ່ານອາຈານ ເພາະວ່າເຮົາກະໄດ້ຟັງທຳເນາະ ໄດ້ຮຽນຮູ້ ເຮົາກໍເຂົ້າໃຈກ່ຽວກັບທຸກຂະເວທະນາ ທຸກທາງກາຍທີ່ເກີດຂຶ້ນ ແຕ່ວ່າຂ້ານ້ອຍໄດ້ມາສັງເກດ ໂດຍສະເພາະໄດ້ມີໂອກາດໄດ້ເບິ່ງແຍງດູແລຄົນປ່ວຍເນາະ ຜູ້ເຖົ້າໃນໄລຍະຊ່ວງທ້າຍຂອງຊີວິດຫັ້ນນະ ເຮົາກໍຊິເຫັນແບບຢູ່ໂຮງໝໍຫຍັງຕ່າງໆ ຄວາມເຈັບຄວາມປວດ ທຸກສິ່ງທຸກຢ່າງລຸມເລົ້າຕອນນັ້ນຫັ້ນນະ ທ່ານອາຈານ. ຂ້ານ້ອຍກໍອົດຄິດບໍ່ໄດ້ທີ່ວ່າ ໂອ້ ອາດຈະເປັນຂ້ານ້ອຍເອງເນາະ ເພາະວ່າຄວາມເຈັບເກີດແກ່ເຈັບຕາຍ ບໍ່ໄດ້ເລືອກວ່າຊິເປັນເພດໃດ ໄວໃດ ຜູ້ໜຸ່ມຜູ້ແກ່ບໍ່ມີເນາະ ຄວາມຕາຍກໍຢູ່ນຳເຮົາທຸກໆຂະນະ ຄືທ່ານອາຈານໄດ້ກ່າວຫັ້ນນະ. ຂ້ານ້ອຍເລີຍຢາກສົງໄສວ່າ ການສຶກສາພະທຳ ຫຼືການສຶກສາກ່ຽວກັບຄວາມທຸກນີ້ນະ ໂດຍ ຫຼືວ່າການເຂົ້າໃຈກ່ຽວກັບຄວາມທຸກເພີ່ມຂຶ້ນໄປເລື້ອຍໆ ການພິຈາລະນານີ້ ຊິຊ່ອຍອຸປະກາລະໃນຊ່ວງເວລາທີ່ແບບທຸກຂະເວທະນາລຸມເລົ້າເຮົາ ເຈັບປວດຮ່າງກາຍ ສາຍທໍ່ແຍ່ໝ່ອງນັ້ນໝ່ອງນີ້ຫຍັງຕ່າງໆ ໄດ້ແນວໃດເນາະທ່ານອາຈານ? ຂໍຄວາມກະລຸນາດ້ວຍ. ຂໍອະນຸຍາດຄຸຍກັບທ່ານພົງວ່າ ທຸກຂະເວທະນາທີ່ມັນເກີດຂຶ້ນທາງກາຍນັ້ນນີ້ ມັນເປັນທຸກບໍ່? ເປັນທຸກທ່ານອາຈານ. ຄຳວ່າເປັນທຸກກໍແປວ່າມັນບໍ່ຍັງຄືເກົ່າ ໝາຍຄວາມວ່າມັນຖືກບີບຄັ້ນບຽດບຽນໂດຍການເກີດຂຶ້ນແລ້ວກໍດັບ ແມ່ນບໍ່? ໂດຍ ໃນຄວາມເປັນຈິງກໍເປັນແບບນັ້ນ ແຕ່ວ່າຖ້າຕອນທີ່ແບບວ່າເຮົາເຈັບນີ້ ມັນກໍຄືເຈັບຢູ່ຕະຫຼອດເວລາທ່ານອາຈານ ຄືແບບວ່າຈົນກວ່າ ກັບ ໂດຍ ເຮົາຄິດຈັ່ງຊັ້ນແຫຼະ ແຕ່ວ່າຄວາມເປັນຈິງແລ້ວນີ້ ເຮົາຮຽນສະພາບຈິດມາແລ້ວ ມັນຮູ້ແຕ່ລະທາງ ແຕ່ລະຂະນະ ແຕ່ລະຂະນະ ມັນເກີດຂຶ້ນແລ້ວມັນກໍດັບ ແຕ່ວ່າການເກີດຂຶ້ນສືບຕໍ່ຂອງຈິດແຕ່ລະຂະນະນັ້ນນີ້ ມັນລວດເລັວມາກ ລວດເລັວ ລວດເລັວຫຼາຍສຸດທີ່ປະມານໄດ້ ແມ່ນບໍ່? ແມ່ນທ່ານອາຈານ ແມ່ນເລີຍ. ບັດນີ້ນີ້ ທຸກຂະເວທະນາທາງກາຍນີ້ ມັນກໍເປັນຄວາມບໍ່ສຳບາຍກາຍແມ່ນບໍ່? ໂດຍ. ເພິ່ນກໍເອີ້ນວ່າທຸກ ຄວາມບໍ່ສຳບາຍກາຍ ຄວາມເດືອດຮ້ອນ ຫຼື ທຸກຂະເວທະນາທີ່ມັນເກີດຂຶ້ນ ເອີ້ນວ່າທຸກກາຍ ທຸກຂະເວທະນາເນາະ. ແຕ່ວ່າທຸກຂະເວທະນານັ້ນ ມັນເກີດຂຶ້ນ ແລ້ວມັນກໍຕ້ອງປ່ຽນໄປຈາກເກົ່າແມ່ນບໍ່? ໂດຍ ຕ້ອງປ່ຽນໄປຈາກເກົ່າທ່ານອາຈານ. ບັດທີນີ້ ຄັນຈິດຂະນະໃໝ່ເກີດຂຶ້ນ ທຸກຂະເວທະນາອັນໃໝ່ກໍເກີດຂຶ້ນ ແຕ່ອັນເກົ່າກໍດັບໄປແລ້ວແມ່ນບໍ່? ໂດຍ ແມ່ນ ໂດຍ. ທຸກຂະເວທະນາອັນເກົ່າເກີດຂຶ້ນດັບໄປແລ້ວ ອັນໃໝ່ກໍເກີດຂຶ້ນກັບຈິດອີກຄືເກົ່າແມ່ນບໍ່? ກໍຄືອັນໃໝ່ແມ່ນບໍ່? ກໍເກີດຂຶ້ນແລ້ວກໍດັບ ກໍເປັນສະພາບທີ່ປ່ຽນໄປຈາກເກົ່າແມ່ນບໍ່? ໂດຍ ເປັນອັນໃໝ່ ໂດຍ ປ່ຽນໄປຈາກເກົ່າ ໂດຍ. ບັດສົມມຸດວ່າມື້ເຊົ້ານີ້ກໍທຸກຂະເວທະນາເກີດ ຕອນນີ້ທຸກຂະເວທະນາກໍເກີດ ແຕ່ວ່າລາງເທື່ອທ່ານພົງກໍອາດຊິຄຸຍ ກໍຖາມວ່າເປັນຈັ່ງໃດ ເຂົາເຈົ້າກໍເວົ້ານຳເຮົາ ຫຼືບໍ່ເວົ້າກໍຕາມ ຫຼືໄດ້ຍິນເຮົາເວົ້າ ກໍສະແດງວ່າທຸກຂະເວທະນາທີ່ເກີດຂຶ້ນຕອນນັ້ນທາງກາຍນີ້ ມັນກໍຕ້ອງດັບ ມັນກໍຕ້ອງເປັນທຸກ ຄືສະພາບທີ່ປ່ຽນໄປຈາກເກົ່າແມ່ນບໍ່? ໂດຍ ປ່ຽນໄປຈາກເກົ່າ. ຄັນປ່ຽນໄປຈາກເກົ່າແລ້ວ ມັນຊິເປັນເຮົາບໍ່? ບໍ່ເປັນເຮົາທ່ານອາຈານ. ແລ້ວມັນເປັນຄວາມວ່າງເປົ່າບໍ່? ໂດຍ ເປັນຄວາມວ່າງເປົ່າ. ຄັນວ່າງເປົ່າແລ້ວ ບໍ່ມີເຮົາແລ້ວນີ້ ມັນຊິເກີດທຸກຂະເວທະນາ ສຸຂະເວທະນາ ຫຼືຈັ່ງໃດກໍຕາມນີ້ ບໍ່ມີເຮົາແລ້ວໃນໂລກນີ້ ຄວາມທຸກອັນນັ້ນນີ້ ມັນຊິມາຖ້ວມທັບ ຫຼືວ່າມັນຊິມາແຊກແຊງໃນໃຈເຮົາໄດ້ບໍ່? ຖ້າວ່າບໍ່ເປັນເຮົາ ຊິມາຖ້ວມທັບແຊກແຊງໃນໃຈເຮົາໄດ້ບໍ່? ກໍບໍ່ໄດ້ເນາະອາຈານ. ເພາະວ່າບໍ່ມີເຮົາເດ. ໂດຍ ບໍ່ມີເຮົາ ໂດຍ. ມີແຕ່ສະພາບທຳທີ່ເປັນຄວາມຈິງຈັ່ງຊັ້ນ ຄືວ່າງເປົ່າ ວ່າງເປົ່າ ເຮົາຮຽນມາທັງໝົດ ເຮົາຄຸຍກັນນີ້ວ່າມັນວ່າງເປົ່າທຸກຂະນະແມ່ນບໍ່? ໂດຍ. ເພາະອີ່ຫຍັງຈັ່ງວ່າງເປົ່າທຸກຂະນະ? ເພາະວ່າເກີດຂຶ້ນແລ້ວກໍດັບໄປເລີຍ. ດັບໄປແລ້ວ ມັນຍັງຢູ່ຄືເກົ່າບໍ່? ບໍ່ຍັງຢູ່ຄືເກົ່າທ່ານອາຈານ. ບັດທີນີ້ເວທະນາໃໝ່ເກີດຂຶ້ນ ຍັງຢູ່ຄືເກົ່າບໍ່? ເວທະນາໃໝ່ເກີດຂຶ້ນກໍບໍ່ຍັງຄືເກົ່າ. ເອີ້ນວ່າມັນເປັນສະພາວະທີ່ເປັນທຸກ ຄຳວ່າທຸກຂັງ ແປວ່າສະພາບທີ່ປ່ຽນແປງໄປຈາກເດີມ ແມ່ນບໍ່ລະ? ໂດຍ. ບັດທີນີ້ມີປະເດັນວ່າ ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້ແລ້ວນີ້ ຄວາມທຸກທີ່ມັນເກີດຂຶ້ນ ທີ່ຈາກເຈັບປ່ວຍກໍດີ ຫຼືຄວາມສຸກທີ່ເກີດຂຶ້ນກໍຕາມ ອັນນັ້ນນີ້ ມັນຊິສາມາດຄອບງຳຈິດໃຈໄດ້ບໍ່? ເພາະວ່າເຮົາບໍ່ມີຄວາມທຸກກໍບໍ່ມີເດ້ ຄວາມສຸກກໍບໍ່ມີເດ້ ມີແຕ່ສະພາບທີ່ເປັນຈິງ ເຮົາຮູ້ຕາມຄວາມເປັນຈິງຈັ່ງຊັ້ນ. ຖ້າຮູ້ຕາມຄວາມເປັນຈິງກໍບໍ່ສາມາດຄອບງຳຈິດໃຈໄດ້ທ່ານອາຈານ. ກໍຄືພະອະລະຫັນນັ້ນແຫຼະ ພະອະລະຫັນນີ້ ເພິ່ນກໍມີທຸກຂະເວທະນາເດ້ ແມ່ນບໍ່? ໂດຍ. ທາງກາຍ ແຕ່ວ່າທາງໃຈເພິ່ນບໍ່ມີເດ້ ແມ່ນບໍ່? ໂດຍ ທາງໃຈບໍ່ມີ ໂດຍ ແມ່ນແຫຼະ ໂດຍ ບໍ່ມີ. ບໍ່ມີເລີຍ ໂດຍປະການທັງປວງ ເພິ່ນບໍ່ທຸກໃຈເດ້ ແຕ່ວ່າທາງກາຍກໍເປັນທຳມະດາ ເພາະວ່າກາຍມັນມີການຮັບໃນສິ່ງອີ່ຫຍັງ ຄືເວທະນາທີ່ເກີດຂຶ້ນ ສິ່ງມາກະທົບ ຮ້ອນ ມັນກໍຮູ້ສຶກທີ່ເປັນທຸກ ແມ່ນບໍ່ລະ? ເຢັນກໍ ໂດຍ ຄັນເຢັນກໍເປັນທຸກ ຄັນແຂງມາກະທົບກໍທຸກ ອ່ອນກະທົບກໍເປັນທຸກ ຫຼືເປັນສຸກກໍແລ້ວແຕ່ນະ ໃນສ່ວນນັ້ນ ອັນການບຽດບຽນໂດຍຄວາມບໍ່ສຳບາຍກາຍ ມັນກໍເປັນທຸກກາຍ ແຕ່ວ່າເພິ່ນຮູ້ຕາມຄວາມເປັນຈິງເດ້ວ່າ ມັນເປັນຄວາມວ່າງເປົ່າ ບໍ່ມີເພິ່ນ ຄວາມເສົ້າໝອງຂອງຈິດໃນຂະນະນັ້ນກໍບໍ່ມີ ແມ່ນບໍ່? ໂດຍ. ບັດທີນີ້ ປະເດັນນີ້ທີ່ຂ້ານ້ອຍເວົ້າກັບທ່ານພົງນີ້ ຂ້ານ້ອຍຢາກຊິຖາມວ່າ ຄັນເຮົາຊິປຽບກັບວ່າ ອັນເຮົາຊິຕໍ່ສູ້ກັບສັດຕູ ສັດຕູເຂົາເຈົ້າ ອັນມີມີດ ມີປືນ ມີອາວຸດຮ້າຍແຮງມາ ກຳລັງຊິປະຫັດປະຫານເຮົາຢູ່ນີ້ ເຮົາບໍ່ໄດ້ຕຽມໂຕໄວ້ເລີຍ ບໍ່ມີອີ່ຫຍັງ ບໍ່ມີອາວຸດຫຍັງທີ່ໄປສູ້ກັບເຂົາ ແຕ່ວ່າເພິ່ນວ່າມີຢູ່ ຢູ່ໝ່ອງພຸ້ນ ເຮົາເກັບໄປໄກໆພຸ້ນ ເຮົາຊິແລ່ນໄປເອົາມາສູ້ກັບເຂົາ ມັນຊິທັນບໍ່ລະ? ໂອ້ ບໍ່ທັນທ່ານອາຈານ. ຫຼືວ່າອັນຕອນນີ້ນີ້ ເຮົາຫິວເຂົ້າຫຼາຍໆເດີ ມີຄວາມທຸກຂະເວທະນາເກີດຂຶ້ນ ຢາກກິນເຂົ້າກິນນ້ຳ ຫິວຫຼາຍ ແຕ່ວ່າອັນເຂົ້າມັນກໍມີຢູ່ທາງໜ້າເຮົານີ້ແຫຼະ ອາຫານກໍມີຢູ່ທາງໜ້າເຮົານີ້ແຫຼະ ແຕ່ວ່າເຮົາບໍ່ມີເງິນເລີຍນີ້ ເຮັດຈັ່ງໃດລະບາດ ຊິໄປຊື້ເຂົາເຈົ້າ? ໂດຍ ກໍຕ້ອງຫິວຄືເກົ່າຕໍ່ໄປເນາະທ່ານອາຈານເນາະ ຊື້ບໍ່ໄດ້ເນາະ. ແຕ່ວ່າທ່ານພົງອັນມີເງິນຢູ່ດຽວໃນກະເປົາປຸບນີ້ ທ່ານພົງກໍຈົກອອກມາ ແລ້ວກໍມາຊື້ເລີຍແມ່ນບໍ່ ແລ້ວກໍກິນໄດ້ແມ່ນບໍ່? ໂດຍ. ແຕ່ວ່າທ່ານພົງນີ້ເດີນທາງບໍ່ຕຽມໂຕເລີຍເດ້ ເດີນທາງມາຕັ້ງແຕ່ຕອນເປັນເດັກນ້ອຍຈົນຮອດດຽວນີ້ ບໍ່ຕຽມໂຕເລີຍ ບໍ່ເກັບຫຍັງໄວ້ໃນກະເປົາ ເງິນຄຳກຳແກ້ວກໍບໍ່ມີໃນກະເປົາເລີຍ ສົມມຸດວ່າຊັ້ນເຖາະ ບໍ່ມີເລີຍ. ແຕ່ວ່າຕອນນີ້ມາພໍ້ອາຫານແນວຫິວ ຫິວ ຫິວນີ້ ເຮົາຮູ້ຢູ່ວ່າ ອັນ ຄັນແມ່ນມີເງິນກໍຊື້ໄດ້ ແຕ່ວ່າເຮົາບໍ່ມີເງິນນີ້ ເຮົາຊິຊື້ໄດ້ບໍ່ລະ? ໂອ້ ບໍ່ມີເງິນຊື້ບໍ່ໄດ້ທ່ານອາຈານ. ຄືກັນ ຕອນເຮົາຊິຕາຍແລ້ວ ເຈັບປ່ວຍແລ້ວນັ້ນ ເຮົາຈັ່ງຊິມາວ່າ ໂອ້ຍ ພະທຳເພິ່ນຊິຊ່ອຍເຮົາໄດ້ບໍ່ນໍ ເຫັນການເກີດການດັບນີ້. ອັນນັ້ນມັນເປັນຄວາມຈຳຊື່ໆເລີຍ ແມ່ນໃກ້ຊິຕາຍແລ້ວນີ້ ຈຳຈັ່ງຊັ້ນກໍບໍ່ໄດ້ເດ້ ແມ່ນບໍ່? ໂດຍ. ຄວາມເຂົ້າໃຈຖືກ ຄວາມເຫັນຖືກ ຄືປັນຍານີ້ ຕ້ອງສະສົມມາທີລະເລັກທີລະໜ້ອຍ ໃຫ້ເຂົ້າໃຈຕາມຄວາມເປັນຈິງເດ້ວ່າ ມັນເປັນອະນັດຕາຈັ່ງໃດ ມັນເປັນທຸກຈັ່ງໃດ ມັນວ່າງເປົ່າຈັ່ງໃດ ໃນແຕ່ລະຂະນະ ແຕ່ລະຂະນະ ແຕ່ລະຂະນະນີ້. ຄວາມເຂົ້າໃຈເລີ່ມຂຶ້ນຈາກການຟັງຄວາມຈິງວ່າແຕ່ລະຂະນະນີ້ມັນທຸກ ມີແຕ່ທຸກເກີດຂຶ້ນ. ຄຳວ່າທຸກເກີດຂຶ້ນ ໝາຍວ່າເກີດຂຶ້ນແລ້ວນັ້ນແຫຼະ ມັນເກີດຂຶ້ນແລ້ວກໍດັບ. ອີ່ຫຍັງກໍຕາມ ເປັນຄວາມຮູ້ສຶກສຸກກໍຕາມ ຄວາມຮູ້ສຶກທຸກກໍຕາມ ດີໃຈເສຍໃຈອະໄລຈັ່ງໃດກໍຕາມ ເພິ່ນວ່າເປັນທຸກໝົດ. ຄຳວ່າເປັນທຸກໝົດ ກໍໝາຍຄວາມວ່າມັນປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ. ເພາະອີ່ຫຍັງ? ເຫດກໍຄືວ່າມັນເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບແລ້ວ ມັນກໍບໍ່ຍັງຢູ່ຄືເກົ່ານັ້ນແຫຼະ. ເຫດມາຈາກການເກີດຂຶ້ນແລ້ວກໍດັບ ມັນຈັ່ງບໍ່ຍັງຢູ່ຄືເກົ່າ ຖືກບີບຄັ້ນບຽດບຽນ ເພິ່ນວ່າທຸກ. ແລ້ວກະເຫດທີ່ເກີດຂຶ້ນແລ້ວກໍດັບໄປບໍ່ເຫຼືອຢູ່ນັ້ນແຫຼະ ມັນຈຶ່ງເປັນສິ່ງທີ່ວ່າງເປົ່າຄືອາກາດ ທີ່ເປັນອັດຕາຕົວຕົນບໍ່ໄດ້. ເພາະວ່າອີ່ຫຍັງ? ເພາະມັນເກີດຂຶ້ນແລ້ວກໍດັບໄປແລ້ວ ບໍ່ຍັງຢູ່ຄືເກົ່າແລ້ວ ເປັນທຸກ. ຄວາມເຂົ້າໃຈອັນນີ້ຕ້ອງສະສົມ ມັນເກີດຂຶ້ນໃນຈິດໃນຂະນະນັ້ນ ກໍສະສົມໃນຈິດໃນຂະນະຕໍ່ໆໄປເລື້ອຍໆ ເລື້ອຍໆ. ໃນຂະນະທີ່ເຫັນ ເຮົາກໍຮູ້ວ່າມັນວ່າງເປົ່າຄືອາກາດ ໂລພະເກີດ ໂທສະເກີດ ບໍ່ມີໂມຫະເກີດນຳ ມັນເກີດຂຶ້ນແລ້ວກໍດັບ ບໍ່ແມ່ນເຮົາ. ມັນກໍວ່າງເປົ່າຄືອາກາດ ເພາະມັນເປັນທຸກ ເພາະມັນປ່ຽນໄປຈາກເກົ່າ ເນື່ອງຈາກເກີດຂຶ້ນແລ້ວກໍດັບໄປ. ຂະນະທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດຈັ່ງຊີ້ ກໍວ່າງເປົ່າ ວ່າງເປົ່າ ວ່າງເປົ່າ ເປັນທຸກ ເປັນທຸກ ເປັນທຸກ. ເພາະອີ່ຫຍັງ? ເພາະເກີດຂຶ້ນແລ້ວກໍດັບ ບໍ່ມີເຮົາໃນຫັ້ນເລີຍເດ້. ພິຈາລະນາໄຕ່ຕອງຈັ່ງຊີ້ ກໍຊິເກີດຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ. ໃນຂະນະທີ່ເຫັນ ກໍເຫັນເຂົ້າໃຈ ຄຳວ່າເຫັນໝາຍຄວາມວ່າເຂົ້າໃຈ ເຂົ້າໃຈຕາມຄວາມເປັນຈິງ ຄືເຂົ້າໃຈວ່າມັນເປັນທຳມະນັ້ນແຫຼະ ມີແຕ່ຄວາມວ່າງເປົ່າ ບໍ່ມີເຮົາໃນຫັ້ນ. ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ກໍມີແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ຄວາມເຂົ້າໃຈຈັ່ງຊີ້ເກີດຂຶ້ນ ເພີ່ມຂຶ້ນ ມີກຳລັງຫຼາຍຂຶ້ນ ຫຼາຍຂຶ້ນ. ເຫັນກໍເຂົ້າໃຈວ່າເປັນພຽງສັກແຕ່ວ່າເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ກໍເຂົ້າໃຈວ່າເປັນພຽງສະພາວະຄວາມຈິງ ເປັນສັກແຕ່ວ່າເຫັນ ສັກແຕ່ວ່າໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດເທົ່ານັ້ນ. ເພາະມັນເປັນສະພາວະທີ່ບໍ່ມີເຮົາໃນຫັ້ນເດ້ ເປັນຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ເປັນສະພາວະທຳ. ຄຳວ່າສະພາວະທຳ ກໍສະພາວະທີ່ເປັນຈິງຈັ່ງຊີ້ ຕະຫຼອດໄປ ຕະຫຼອດໄປ ຕະຫຼອດໄປ. ມີຄວາມເຂົ້າໃຈຈັ່ງຊີ້ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຈົນແກ່ກ້າ ຈົນມີກຳລັງເດ້ ຈຶ່ງຊິຮູ້ໄດ້ວ່າກາຍຂອງເຮົານີ້ ຫຼືວ່າຂະນະທີ່ເຮົາເຫັນນີ້ ມີທັງຮູບທັງນາມນີ້ ມັນບໍ່ແມ່ນອັນດຽວກັນເດ້ ມັນແຍກຂາດຈາກກັນ. ຮູບກໍຢ່າງໜຶ່ງ ເປັນທີ່ອາໄສເກີດຂອງຈິດກັບເຈຕະສິກ ຈິດກໍເປັນຢ່າງໜຶ່ງ ເຈຕະສິກກໍເປັນຢ່າງໜຶ່ງ ບໍ່ແມ່ນອັນດຽວກັນ ແຍກຂາດຈາກກັນ ບໍ່ແມ່ນເຮົາ. ເຫັນເກີດຂຶ້ນກໍມີນາມະຮູບຫັ້ນແຫຼະ ຄືຈິດ ເຈຕະສິກ ແລະ ຮູບຫັ້ນລະ ມາໂຮມກັນເຂົ້າ ໂຮມກັນເຂົ້າ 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 ເກີດຂຶ້ນແລ້ວກໍເຫັນ ແລ້ວກໍເປັນທຸກເດ້ ກໍປ່ຽນໄປຈາກເກົ່າ ແລ້ວກໍດັບ ບໍ່ເຫຼືອຢູ່. ຄວາມເຂົ້າໃຈຈັ່ງຊີ້ນີ້ ເພິ່ນວ່າຮູ້ວ່າກາຍຂອງເຮົານີ້ບໍ່ແມ່ນຂອງເຮົາດອກ ມີແຕ່ຮູບແລະນາມມາໂຮມກັນເຂົ້າ ເກີດຂຶ້ນ ແລ້ວກໍເຮັດກິດ ຄືເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ. ຕໍ່ມາກໍຮູ້ວ່າມັນເກີດຂຶ້ນ ການເກີດຂຶ້ນຂອງຮູບຂອງນາມ ແລ້ວກໍຮູ້ວ່ານາມແລະຮູບເກີດຂຶ້ນ ແລ້ວກໍດັບ ບໍ່ເຫຼືອຢູ່ ເກີດດັບ ເກີດດັບຕະຫຼອດເວລາ. ການເກີດການດັບນັ້ນກໍຄືວ່າວ່າງເປົ່າ ວ່າງເປົ່າຕະຫຼອດເວລາ ຫຼືປ່ຽນແປງ ຫຼືວ່າເປັນທຸກ ເປັນທຸກຕະຫຼອດເວລາ ຕາມລຳດັບ ຕາມລຳດັບເດ້ ຈົນແກ່ກ້າຂຶ້ນໄປຕາມລຳດັບ ຈົນເຖິງສັງຂາລຸເປກຂາຍານ ແປວ່າ ການຮູ້ການເຫັນຕາມຄວາມເປັນຈິງໃນສັງຂານ ຄືນາມະຮູບທີ່ເກີດຂຶ້ນນັ້ນແຫຼະ ບໍ່ແມ່ນເປັນທຳມະເດ້ ເປັນທຳມະດາ. ຄຳວ່າທຳມະດາ ຄືເປັນທຳມະ ທຳມະ ຄືເປັນສະພາບທີ່ວ່າງເປົ່າ ເກີດຂຶ້ນ ປ່ຽນໄປ ແລ້ວກໍດັບ ຄືເປັນທຸກ ບໍ່ມີເຮົາໃນຫັ້ນ. ຄວາມຮູ້ຄວາມເຂົ້າໃຈເກີດຂຶ້ນ ກໍເຫັນສະພາບທີ່ເປັນຈິງຈັ່ງຊີ້ ຄືເປັນສະພາບທຳຈັ່ງຊີ້ຢູ່ຕະຫຼອດເວລາເດ້ ບໍ່ດີໃຈ ບໍ່ເສຍໃຈ. ອັນນີ້ ຕອນນີ້ແມ່ນທຸກຂະເວທະນາເກີດ ກໍຮູ້ວ່າມັນເກີດຂຶ້ນແລ້ວກໍດັບ ມັນວ່າງເປົ່າ ບໍ່ມີເຮົາໃນຫັ້ນ ຈົນມີອັນກຳລັງແກ່ກ້າສຸກງອມຂຶ້ນ. ເມື່ອຄວາມຮູ້ຄວາມເຂົ້າໃຈອັນນີ້ສຸກງອມຂຶ້ນ ຈົນເຖິງລະດັບຕາມທີ່ຂ້ານ້ອຍວ່າມານີ້ ເກີດຂຶ້ນແລ້ວກໍດັບໄປ. ຈາກນັ້ນ ອັນປັນຍາຊິອັນໂນ້ມເຂົ້າໄປສູ່ສະພາບທີ່ດັບຄວາມເຂົ້າໃຈຜິດໄດ້ຢ່າງເບັດເສັດເດັດຂາດ. ເພິ່ນວ່າສັດຈານຸໂລມິກະຍານ ສັດຈານຸໂລມິກະຍານເກີດຂຶ້ນ ທີ່ມີນາມະຮູບເປັນອາລົມນີ້ເກີດຂຶ້ນ ດັບໄປແລ້ວ. ອັນໂຄດຕະລະພູຍານ ກໍໝາຍຄວາມວ່າປັນຍາທີ່ຂ້າມຈາກຄວາມເປັນປຸຖຸຊົນນີ້ສູ່ຄວາມເປັນພະລິຍະບຸກຄົນເກີດຂຶ້ນ ໂດຍມີພະນິບພານເປັນອາລົມ ໄດ້ຖິ້ມນາມະຮູບແລ້ວເດ້. ບັດທີນີ້ໄປມີອັນພະນິບພານ ຄືການດັບກິເລດນະເປັນອາລົມ ເມື່ອເກີດຂຶ້ນແລ້ວດັບໄປແລ້ວ ມັກຂະຍານ ຄຳວ່າມັກຂະຍານ ຄືໂລກຸດຕະລະປັນຍານີ້ເກີດຂຶ້ນ. ຄຳວ່າປັນຍາຄືຄວາມຮູ້ແຈ້ງເຫັນຈິງ ເກີດຂຶ້ນແທງຕະຫຼອດ ດັບຄວາມເຂົ້າໃຈວ່າກາຍນີ້ເປັນຕົວຕົນຂອງເຮົາໄດ້ ເອີ້ນວ່າດັບສັກກາຍະທິດຖິ ດັບສັກກາຍະທິດຖິໄດ້ ເຫັນວ່າເປັນທຳມະ ບໍ່ສົງໄສແລ້ວ ແລ້ວບໍ່ສະແຫວງຫາແນວທາງອື່ນທີ່ມາເຮັດໃຫ້ຄວາມບໍ່ເຂົ້າໃຈນີ້ດັບ ບໍ່ຕ້ອງໄປຫາແລ້ວ ເພາະວ່າດັບໄດ້ແລ້ວ. ອັນນີ້ເພິ່ນເອີ້ນວ່າໂລກຸດຕະລະປັນຍາ ເອີ້ນວ່າໂລກຸດຕະລະມັກທີ່ເກີດຂຶ້ນ. ປັນຍານີ້ເກີດຂຶ້ນກໍດັບສັກກາຍະທິດຖິ ດັບສັກກາຍະທິດຖິໄດ້ເບັດເສັດເດັດຂາດ ບັນລຸຄວາມເປັນພະໂສດາບັນເດ້. ອັນນີ້ກໍເປັນຂັ້ນເບື້ອງຕົ້ນຂອງຄວາມເປັນພະອະລິຍະບຸກຄົນ. ອັນນີ້ເພິ່ນປິດປະຕູອະບາຍໄດ້ລະເດ້ ບໍ່ຕ້ອງໄປເກີດເປັນສັດນະລົກ ເປັນສັດເດຍລະສານ ເປັນເປດ ເປັນອະສຸລະກາຍ. ອັນນີ້ກໍຍັງບໍ່ສາມາດທີ່ທຸກຂະເວທະນາທີ່ເກີດຂຶ້ນນັ້ນ ບໍ່ສາມາດທີ່ດັບໄດ້ໃນຄວາມຮູ້ສຶກເປັນທຸກທາງໃຈເດ້ ເພິ່ນກໍຍັງເປັນທຸກທາງໃຈຢູ່. ໂສດາປັດຕິມັກເກີດຂຶ້ນແລ້ວນີ້ ມີໂສດາປັດຕິຜົນເກີດຂຶ້ນສືບຕໍ່ ແລ້ວກະຕໍ່ມາສະກະທາຄາມິມັກເກີດຂຶ້ນ ເປັນພະອະນາຄາມິບຸກຄົນ ເພິ່ນກໍຍັງດັບອັນທຸກຂະເວທະນາທີ່ວ່ານັ້ນນະ ທີ່ມັນທີ່ຄອບງຳຈິດໃຈໃຫ້ເປັນທຸກຫັ້ນ ກໍຍັງບໍ່ໄດ້ເດ້. ພຽງແຕ່ບັນເທົາກາມະລາຄະ ແລ້ວກໍໂທສະໄດ້. ອະນາຄາມິມັກເກີດຂຶ້ນ ດັບກາມະລາຄະ ແລ້ວກໍໂທສະໄດ້ກ້ຽງເລີຍ. ອະນາຄາມິມັກເກີດຂຶ້ນດັບ ຂັ້ນອະລະຫັດ ອັນຕໍ່ມານີ້ ອະລະຫັດຕະມັກເກີດຂຶ້ນ ອະລະຫັດຕະມັກເກີດຂຶ້ນນີ້ ດັບອະວິດຊາໄດ້ໝົດກ້ຽງ ດັບຮູປະລາຄະ ອະຮູປະລາຄະ ມານະ ອຸດທັດຈະ ອັນນີ້ກໍເປັນກິເລດນັ້ນແຫຼະ ເປັນໂລພະຢ່າງລະອຽດ ກັບເປັນອັນໂມຫະຢ່າງລະອຽດ. ອະວິດຊາດັບ ກິເລດທັງປວງທັງຫຼາຍນີ້ດັບໝົດ. ເມື່ອດັບເບິດຈັ່ງຊີ້ແລ້ວ ທຸກຂະເວທະນາທີ່ເກີດທາງກາຍ ເພິ່ນກໍຍັງໄດ້ຮັບຢູ່ເດ້. ຕາມທີ່ທ່ານພົງຖາມວ່າເຈັບປ່ວຍ ເພິ່ນເຈັບປ່ວຍບໍ່? ກໍເຈັບປ່ວຍ. ທຸກຂະເວທະນາທີ່ເກີດຂຶ້ນທາງກາຍ ເພິ່ນໄດ້ຮັບບໍ່? ໄດ້ຮັບ. ແຕ່ວ່າທຸກທາງໃຈບໍ່ມີແລ້ວເດ້. ເພິ່ນຮູ້ແຈ້ງເຫັນຈິງວ່າເປັນທຳມະ ໂດຍດັບຄວາມບໍ່ຮູ້ໄດ້ກ້ຽງເລີຍ. ທຸກທາງກາຍມີຢູ່ ແຕ່ວ່າທຸກທາງໃຈເພິ່ນບໍ່ມີ, ເພິ່ນບໍ່ຫວັ່ນໄຫວ, ຈິດບໍ່ເປັນທຸກ. ອັນທີ່ຂ້ານ້ອຍເວົ້າມານີ້ ໃນລະດັບເປັນທີ່ເພິ່ງໄດ້ບໍ່? ກໍເປັນທີ່ເພິ່ງໄດ້. ແຕ່ວ່າຄັນເຮົາບໍ່ຕຽມໂຕມາເລີຍ ຈາກການພິຈາລະນາໄຕ່ຕອງ ໂດຍການຟັງຄວາມຈິງ, ໂດຍຄວາມຈິງນີ້ ການຟັງນີ້ເປັນເບື້ອງຕົ້ນເດ້, ເປັນຄວາມສຳຄັນທີ່ສຸດຄືກັນ. ຄັນເຮົາບໍ່ໄດ້ຟັງຄວາມຈິງວ່າມີຕັ້ງແຕ່ທຸກ, ຄຳວ່າມີຕັ້ງແຕ່ທຸກ ແຕ່ລະຂະນະນັ້ນ ກໍໝາຍຄວາມວ່າມີແຕ່ຄວາມບໍ່ມີເຮົາໃນຫັ້ນ, ເພາະມັນເກີດຂຶ້ນແລ້ວກໍດັບ. ຟັງຄວາມຈິງຈັ່ງຊີ້ແລ້ວກໍບໍ່ພໍເດ້. ບໍ່ວ່າເຈົ້າຟັງລຽບຮ້ອຍແລ້ວ ເຈົ້າ ໂອ້ຍ ສຳບາຍເລີຍ, ທຸກຂະເວທະນາເກີດຂຶ້ນ ຂ້ອຍກໍບໍ່ມີຄວາມທຸກດອກ, ທຸກກາຍຂ້ອຍບໍ່ມີດອກ, ມີ ຂ້ອຍກໍບໍ່ໄດ້ຍຶດໝັ້ນຖືໝັ້ນ, ເວົ້າໄດ້ຢູ່ ແຕ່ວ່າກໍຄືເກົ່າຫັ້ນແຫຼະ, ເພາະວ່າເຮົາໄດ້ແຄ່ໄດ້ຟັງມາຊື່ໆ. ເຮົາພິຈາລະນາໄຕ່ຕອງໃຫ້ເກີດຄວາມ ເຮົາພິຈາລະນາໄຕ່ຕອງຄວາມຈິງອັນນັ້ນ, ພິຈາລະນາໄຕ່ຕອງດ້ວຍເຫດດ້ວຍຜົນແລ້ວ ຄວາມເຂົ້າໃຈເກີດຂຶ້ນ, ອັນນັ້ນເພິ່ນເອີ້ນວ່າເປັນປັນຍາເກີດຂຶ້ນໃນລະດັບເບື້ອງຕົ້ນເດ້, ຄືຄວາມເຂົ້າໃຈຖືກເຫັນຖືກວ່າ ໂອ້ ເປັນທຸກຕົວນີ້, ມີແຕ່ທຸກເກີດຂຶ້ນ, ນອກຈາກທຸກແລ້ວບໍ່ມີຫຍັງ, ນອກຈາກທຸກແລ້ວບໍ່ມີຫຍັງເກີດ, ບໍ່ມີຫຍັງດັບ, ບໍ່ມີເຮົາຕົວະ ໃນການທີ່ເກີດຂຶ້ນແລ້ວກໍດັບ ທີ່ວ່າງເປົ່າ ວ່າງເປົ່ານີ້. ພິຈາລະນາໄຕ່ຕອງ ຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ຕາມລຳດັບ ຕາມລຳດັບເດ້. ກໍມີຖາມຂ້ານ້ອຍວ່າ ເຮັດຈັ່ງໃດລະ ບັດຫາຕອນໃກ້ຊິຕາຍ ຫຼືວ່າເຈັບປ່ວຍນັ້ນນີ້ ຈັ່ງຊິ ເພິ່ນຈັ່ງຊິຊ່ອຍໄດ້? ເອົ້າ ຊ່ອຍໄດ້ບໍ່ໄດ້ກໍແບບດຽວກັບຂ້ານ້ອຍເວົ້າຫັ້ນແຫຼະວ່າ ສ່ຳເຮົາຕຽມເງິນນັ້ນແຫຼະ. ອັນນີ້ກໍເປັນອະລິຍະຊັບ, ອະລິຍະຊັບຄືປັນຍາ. ສ່ວນການຕຽມເງິນທີ່ເດີນທາງໄປໝ່ອງນັ້ນໝ່ອງນີ້ນັ້ນ ກໍຄືເປັນການຕຽມຊັບ ເພື່ອຫຍັງ? ເພື່ອໃຫ້ໄດ້ປັດໄຈສີ່ ບໍ່ໃຫ້ເດືອດຮ້ອນ, ຫິວກໍສາມາດຊື້ເຂົ້ານ້ຳທຳປາມາກິນໄດ້. ຄັນຊິມາຖາມຂ້ານ້ອຍວ່າ ເອີຍ ຄືຕອນນີ້ຂ້ານ້ອຍຫິວ ຫິວ ເຮັດຈັ່ງໃດຂ້ານ້ອຍຈັ່ງຊິເຊົາຫິວ? ຂ້ານ້ອຍກໍບອກວ່າ ເອົ້າ ກໍຄັນເຂົາຂາຍແຖວນັ້ນກໍຊື້ ເຮົາກໍມາກິນ. ທ່ານບອກວ່າ ໂອ້ຍ ຂ້ານ້ອຍບໍ່ໄດ້ຕຽມເງິນມາ. ເອົ້າ ບໍ່ໄດ້ຕຽມເງິນມາເຮັດຈັ່ງໃດ? ຂໍເຂົາເຈົ້າວ່າເຈົ້າຊິໃຫ້ບໍ່? ຄັນເຂົາໃຫ້ກໍດີ. ແຕ່ວ່າໂດຍປົກກະຕິແລ້ວນີ້ ເຂົາຊື້ເຂົາຂາຍກັນ ເຮົາກໍຕ້ອງມີເງິນຊື້ ມີເງິນຊື້. ກໍປຽບທຽບຈັ່ງຊີ້ລະທ່ານພົງນະ, ຊິຊ່ອຍໄດ້ບໍ່? ກໍຊ່ອຍໄດ້, ຊ່ອຍໄດ້ຕາມລຳດັບ. ຄັນເຮົາບໍ່ຮູ້ ບໍ່ເຂົ້າໃຈເລີຍວ່າມັນເປັນທຸກ, ມັນເປັນສະພາວະທີ່ເປັນຈັ່ງຊີ້, ເຮົາກໍບໍ່ສາມາດທີ່ບັນເທົາໄດ້ແລ້ວ. ຂ້ານ້ອຍກໍເວົ້າມາສັກຍາວເລີຍ, ບໍ່ແມ່ນວ່າທ່ານພົງຊິຈັບປະເດັນໄດ້ບໍ່? ຄັນຈັບປະເດັນໄດ້ກໍຊ່ອຍສະຫຼຸບໃຫ້ຂ້ານ້ອຍແດ່ ໃຫ້ເພິ່ນ ຍາດຕິພີ່ນ້ອງເຮົາເພິ່ນໄດ້ຟັງນຳກັນ. ໂດຍເຈົ້າ, ກາບຂອບໃຈນຳທ່ານອາຈານ ໂດຍຊັດເຈນແຈ່ມແຈ້ງເນາະ, ໂດຍເປັນການເຕືອນສະຕິທີ່ດີເລີຍເນາະ ທ່ານອາຈານເນາະ. ທ່ານອາຈານກໍໄດ້ປຽບຄ້າຍໆ ຄືເປັນການສັ່ງສົມສະບຽງ ກໍຄືຄ້າຍໆ ຕັ້ງແຕ່ນ້ອຍຮອດໃຫຍ່ມາເນາະ, ເຮົາສະສົມເງິນມາເທົ່າໃດ ອັນນີ້ກໍ ຂ້ານ້ອຍຟັງແລ້ວກໍ ໂອ້ ຖືແບບວ່າ ແບບນ້ອມນຳມາພິຈາລະນາເລີຍວ່າ ແມ່ນເປັນຄ້າຍໆ ຄືການສະສົມເງິນນັ້ນແຫຼະ. ໂດຍ ແລ້ວຖ້າວ່າເກີດການຫິວເນາະ, ຖ້າບໍ່ມີເງິນເລີຍ ເຮົາກໍບໍ່ສາມາດຊື້ຫຍັງກິນໄດ້, ກໍບໍ່ສາມາດບັນເທົາຄວາມຫິວນັ້ນໄດ້. ປຽບເຊັ່ນດຽວກັນກັບການເຂົ້າໃຈສະພາບທຳຕາມຄວາມເປັນຈິງເນາະ, ເພາະວ່າປະຕິເສດບໍ່ໄດ້ວ່າທຸກຂະເວທະນາມັນກໍຕ້ອງເກີດຕາມເຫດຕາມປັດໄຈ ຕາມການສົ່ງຜົນຂອງກຳເນາະ ເປັນວິບາກທາງກາຍ. ໂດຍ ຖ້າວ່າເຮົາບໍ່ໄດ້ສັ່ງສົມສະບຽງ ຄືຄວາມຮູ້ຄວາມເຂົ້າໃຈຕາມສະພາບທຳມະເນາະ ວ່າທຸກຂະນະກໍເປັນທຸກ ເກີດຂຶ້ນແລ້ວກໍດັບໄປ, ຄວາມທຸກທາງກາຍກໍເກີດຂຶ້ນແລ້ວກໍດັບໄປ ແລ້ວກໍຊິມີຂະນະໃໝ່ເກີດຂຶ້ນມາ, ແຕ່ວ່າທຸກໆຂະນະກໍເກີດຂຶ້ນແລະດັບ. ແຕ່ທີ່ສຳຄັນໄປກວ່ານັ້ນ ບໍ່ວ່າຊິເປັນຄວາມທຸກທາງກາຍ, ຄວາມທຸກທາງໃຈ ຫຼືວ່າຄວາມສຸກຕ່າງໆ ແມ່ນບໍ່ມີເຮົາ, ເປັນພຽງຕັ້ງແຕ່ສະພາບທຳທີ່ເກີດຂຶ້ນແລ້ວກໍດັບໄປ. ກະແນ່ນອນເນາະວ່າມັນກະຍັງຈະເປັນໄປໄດ້ຍາກທີ່ຈະເຂົ້າໃຈແບບນັ້ນຕາມຄວາມເປັນຈິງອີ່ຫຼີ ດ້ວຍການສະສົມສະບຽງຂອງເຮົາ, ແຕ່ຢ່າງໜ້ອຍຂ້ານ້ອຍກໍເຊື່ອວ່າ ຮູ້ກໍຍັງດີກວ່າບໍ່ຮູ້, ເຂົ້າໃຈໜ້ອຍກໍຍັງດີກວ່າບໍ່ເຂົ້າໃຈເລີຍ. ກໍຄົງຈະດັ່ງທີ່ທ່ານອາຈານກ່າວເນາະ, ນ້ອມນຳມາພິຈາລະນາ ແລ້ວກະຟັງທຳ ສະສົມຄວາມເຂົ້າໃຈຖືກຕ້ອງ, ຄ້າຍໆເປັນການສະສົມສະບຽງເນາະ ເພື່ອທີ່ຈະນຳຄວາມເປັນຕົວຕົນ ຕົວເຮົາ ມີເຮົາມີເຂົານີ້ອອກໄປໄດ້ເທື່ອລະເລັກເທື່ອລະໜ້ອຍຕາມກຳລັງ. ໂດຍ ຂ້ານ້ອຍກໍສະຫຼຸບໄດ້ປະມານນີ້ເນາະ ທ່ານອາຈານ ມີຫຍັງເພີ່ມເຕີມບໍ່ເຈົ້າ? ກໍອະນຸໂມທະນາກັບທ່ານພົງ ສະຫຼຸບໄດ້ດີ, ຂ້ານ້ອຍກໍເຂົ້າໃຈນຳທ່ານນີ້ແຫຼະ. ທ່ານໃດມີອັນຄວາມສົງໄສ ຫຼືວ່າຊິອັນຊ່ອຍເວົ້າໃຫ້ຍາດຕິພີ່ນ້ອງເຮົາຟັງອີກ ກໍເຊີນເດີຄັບ. ເຊີນ ທ່ານໃດ ມີບໍ່? ທ່ານກຸດຈີວ່າຈັ່ງໃດ? ຫຼືທ່ານສີສົມພອນ ທ່ານສາຄອນ ທ່ານສິລາລັກ. ກາບທ່ານອາຈານເຈົ້າຄ່ະ. ອັນທ່ານສາຄອນນີ້ບໍ່ມີຫຍັງຂະນ້ອຍ ເພາະວ່າຟັງນ້ອງເພິ່ນສະຫຼຸບໃຫ້ມານີ້ງົດງາມອີ່ຫຼີ ແລ້ວກະເຂົາໄດ້ຊ່ອຍເຂົ້າໃຈ ແລ້ວກະລວບລວມມານຳ ເພາະວ່າຟັງອາຈານກະເພີນ ພໍນ້ອງມາສະຫຼຸບໃຫ້ກະເປັນສິ່ງທີ່ ໂອ້ຍ ຕ້ອງໄດ້ຟັງໄປອີກຫຼາຍ ສະສົມໄປເທື່ອລະນິດເທື່ອລະໜ້ອຍ ຄືເພິ່ນວ່າ ຄືການສະສົມເງິນນີ້ລະຂະນ້ອຍ. ອັນມ່ວນອີ່ຫຼີຂະນ້ອຍ ບໍ່ມີຫຍັງເພີ່ມເຕີມຂະນ້ອຍ. ນ້ອງນ້ອຍມີຫຍັງທີ່ເພີ່ມເຕີມບໍ່? ບໍ່ມີເຈົ້າ. ທ່ານອາຈານ ແລະກະນ້ອງພົງສະຫຼຸບມາໃຫ້ລະອຽດແລ້ວເຈົ້າ. ຂອບໃຈຫຼາຍໆ. ຄັນບໍ່ມີກະ ມື້ນີ້ກະເທົ່ານີ້ກ່ອນເນາະ. ອະນຸໂມທະນາບຸນນຳອັນສູ່ຜູ້ສູ່ຄົນເດີ. ຂໍຂອບໃຈຫຼາຍໆ. ມື້ໜ້າພໍ້ກັນໃໝ່ເດີ. ເຊີນທ່ານພົງ. ໂດຍ ຂໍກາບຂອບໃຈ ແລະ ຂໍກາບອະນຸໂມທະນາບຸນນຳທ່ານອາຈານ ແລະກໍຍາດຕິພີ່ນ້ອງທຸກໆຄົນເນາະ ທີ່ໄດ້ເຂົ້າມາຟັງທຳ ສົນທະນາທຳ ເຊິ່ງເປັນເວລາທີ່ວ່າມີຄ່າທີ່ສຸດໃນການເດີນທາງໃນສັງສາລະວັດນີ້ເນາະ. ໂດຍ ສຳລັບມື້ນີ້ກ່ອນທີ່ຈະຈົບ ກໍຂໍລົບກວນເຊີນອັນນັ້ນ ເອື້ອຍສາຄອນເນາະ ນຳພາແຜ່ເມດຕາໄດ້ບໍ່ເອື້ອຍ? ເຈົ້າ ຂໍເຊີນ. ຍິນດີເຈົ້າ. ກະໄດ້ຟັງທຳມາແລ້ວເນາະ ໝູ່ເຮົາກ່ອນຊິແຍກຍ້າຍກັນໄປ ໝູ່ເຮົາກະຂໍມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່ ປູ່ຍ່າ ຕາຍາຍ ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບຂອບພະຄຸນອະນຸໂມທະນາທ່ານອາຈານທັງສອງ, ນ້ອງພົງ, ນ້ອງພອນ, ນ້ອງນ້ອຍ ແລະກະພີ່ໆນ້ອງໆທຸກທ່ານ. ສາທຸຄ່ະ.